ມາຕໍ່ຈາກຊົ່ວໂມງທີ່ແລ້ວ. ນ້ອງຕຸ້ຍ ຊົ່ວໂມງທີ່ແລ້ວຮຽນເລື່ອງຫຍັງ? ອັດຖິປັດໄຈ. ອັດຖິປັດໄຈ ອັດຖິປັດໄຈກໍຄືປັດໄຈທີ່ຍັງມີຢູ່ ແລ້ວເປັນເຫດໃຫ້ຜົນຂອງຕົນເກີດຂຶ້ນ ເອີ້ນວ່າອັດຖິປັດໄຈ. ສ່ວນຫຼາຍແລ້ວເພິ່ນກໍເວົ້າເລື່ອງຮູບເປັນປັດໄຈແກ່ນາມແມ່ນບໍ່? ແມ່ນຫຼືບໍ່ແມ່ນ? ແຕ່ວ່າກໍບໍ່ໄດ້ໝາຍຄວາມວ່ານາມເປັນປັດໄຈແກ່ນາມບໍ່ໄດ້. ຢ່າງເຊັ່ນ ຮູປິໂນ ທຳມາ ອະຮູປິນັງ ທຳມານັງ ວິປະຍຸດຕະປັດຈະເຍນະ ປັດຈະໂຍ ນີ້. ອະຮູປິໂນ ທຳມາ ອະຮູປິນັງ ທຳມານັງ ວິປະຍຸດຕະປັດຈະເຍ ຂໍອະໄພ ເອີຍ ເວົ້າຜິດເມື່ອກີ້ນີ້. ຈັດຕາໂຣ ຂັນທາ ອະຮູປິໂນ ອັນຍະມັນຍັງ ອັດຖິປັດຈະເຍນະ ປັດຈະໂຍ ນີ້. ຈັດຕາໂຣ ຂັນທາ ອະຮູປິໂນ ອະຮູບຂັນສີ່ນີ້ແມ່ນບໍ່? ເປັນປັດໄຈໂດຍອັດຖິປັດໄຈແກ່ກັນແລະກັນ. ອະຮູບຂັນສີ່ຄືຫຍັງແດ່? ໄດ້ບໍ່? ຖືກບໍ່ນິງ? ສາທຸ ໂອ້ ນິງໝັ້ນໃຈ. ມາຕໍ່ບັດນີ້ ນັດຖິປັດໄຈພ້ອມກັນ. ນັດຖິປັດຈະໂຍຕິ ສະມະນັນຕະຣະນິໂຣທາ ຈິດຕະເຈຕະສິກາ ທຳມາ ປະຕຸບປັນນານັງ ຈິດຕະເຈຕະສິການັງ ທຳມານັງ ນັດຖິປັດຈະເຍນະ ປັດຈະໂຍ. ນັດຖິປັດໄຈເນາະ. ຄຳວ່ານັດຖິແປວ່າບໍ່ມີ ກົງກັນຂ້າມກັບອັດຖິແມ່ນບໍ່? ນະ ອັດຖິ ນັດຖິ. ມີຢູ່ຫາບໍ່ໄດ້ ເອີ້ນວ່ານັດຖິ. ແປວ່າບໍ່ມີນັ້ນເອງ. ອັດຖິນີ້ແປວ່າມີຢູ່, ນະ ຕົວນີ້ແປວ່າບໍ່, ບໍ່ມີນັ້ນແຫຼະຊື່ວ່ານັດຖິ. ນັດຖິປັດໄຈກໍເລີຍປັດໄຈທີ່ບໍ່ມີ. ຖ້າບໍ່ມີແລ້ວມັນເປັນປັດໄຈໄດ້ຈັ່ງໃດ? ແມ່ພົມມະນີ. ດັບໄປແລ້ວໂດຍລຳດັບ. ຈິດ ແລະ ເຈຕະສິກທຳທັງຫຼາຍທີ່ດັບໄປແລ້ວໃນລຳດັບ ເປັນອຸປະກາລະໂດຍກ່ຽວກັບການໃຫ້ໂອກາດແກ່ຈິດ ແລະ ເຈຕະສິກທຳທັງຫຼາຍໄດ້ເກີດຂຶ້ນໃນລຳດັບ, ເຊິ່ງເປັນຈິດ ແລະ ເຈຕະສິກທຳທັງຫຼາຍທີ່ເມື່ອໝວດທຳໃນລຳດັບກ່ອນໜ້າຍັງມີຢູ່ ກໍຍ່ອມບໍ່ມີໂອກາດເກີດຂຶ້ນ. ເມື່ອບໍ່ມີຈຶ່ງມີໂອກາດເກີດຂຶ້ນ ຊື່ວ່ານັດຖິປັດໄຈ. ຢ່າງເຊັ່ນ ໂຜດທັບພະນະ ຄັນມັນຍັງມີຢູ່ ຊະວະນະເກີດຂຶ້ນໄດ້ບໍ່? ບໍ່ໄດ້ ແມ່ນບໍ່? ມັນຕ້ອງດັບໄປແລ້ວ, ມັນຕ້ອງດັບໄປແລ້ວຈຶ່ງເກີດຂຶ້ນ. ດັບໄປແລ້ວ ຄັນບໍ່ມີໃນລະຫວ່າງຂັ້ນກະອະນັນຕະລະປັດໄຈ. ມັນກໍຄ້າຍໆກັບອະນັນຕະລະປັດໄຈແມ່ນບໍ່? ຄ້າຍໆກັນ ແຕ່ຕົວນີ້ອາດຈະກວ້າງກວ່າຄຳວ່າອະນັນຕະລະ. ອະນັນຕະລະຄືບໍ່ມີລະຫວ່າງຂັ້ນເລີຍເນາະ. ສົມຈິງດັ່ງທີ່ໄດ້ຕັດໄວ້ ວະໂນ ໄວ້ບໍ່ມີສະຫຼະໄອເຮຍ. ສົມຈິງດັ່ງທີ່ຕັດໄວ້ໃນພະບາລີນັດຖິປັດໄຈນິເທດວ່າ ສະມະນັນຕະຣະນິລຸດທາ ຈິດຕະເຈຕະສິກາທຳມາ ປະຕຸບປັນນານັງ ຈິດຕະເຈຕະສິການັງ ທຳມານັງ ນັດຖິປັດຈະເຍນະ ປັດຈະໂຍ ແປວ່າ ຈິດ ແລະ ເຈຕະສິກທຳທັງຫຼາຍທີ່ດັບໄປແລ້ວໃນລຳດັບດ້ວຍດີ ຍ່ອມເປັນປັດໄຈໂດຍນັດຖິປັດໄຈແກ່ຈິດ ແລະ ເຈຕະສິກທຳທີ່ເກີດຂຶ້ນແລ້ວສະເພາະໜ້າ. ປະຕຸບປັນນານັງນີ້ຄືເກີດຂຶ້ນສະເພາະ, ເກີດຂຶ້ນສະເພາະໜ້າ. ນັ້ນສະແດງໃຫ້ເຫັນວ່າ ເພິ່ນອະທິບາຍແຄ່ວ່າ ຈິດ ແລະ ເຈຕະສິກເປັນປັດໄຈແກ່ຈິດ ແລະ ເຈຕະສິກ. ໝາຍເຖິງນາມເປັນປັດໄຈແກ່ນາມ. ນາມເປັນປັດໄຈແກ່ນາມ. ຢ່າງເຊັ່ນ ເມື່ອກີ້ນີ້ແຫຼະເນາະ ມັກຂະຈິດເກີດຂຶ້ນ ສົມມຸດມັກຊະ ຫາກວ່າມັກຂະຈິດຍັງບໍ່ດັບໄປ ຜົນລະຈິດເກີດຂຶ້ນໄດ້ບໍ່? ບໍ່ໄດ້. ຫາກມັກເກີດຂຶ້ນດັບໄປແລ້ວ ຜົນລະຈິດຈຶ່ງເກີດຂຶ້ນໄດ້. ສະນັ້ນ ມັກຈຶ່ງຊື່ວ່າເປັນນັດຖິປັດໄຈແກ່ຜົນຂະນະທີໜຶ່ງ. ແມ້ຜົນເອງຂະນະທີໜຶ່ງກໍເປັນປັດໄຈແກ່ຜົນຂະນະທີສອງ ໂດຍນັດຖິປັດໄຈ ເພາະຕົວເອງບໍ່ມີຢູ່ແລ້ວ ທຳເຫຼົ່າອື່ນຈຶ່ງຈະສາມາດເກີດຂຶ້ນໄດ້. ຈົບແລ້ວ ງ່າຍບໍ່? ງ່າຍບໍ່ ແມ່ອອກນົກ? ງ່າຍ ແຄ່ບໍ່ມີ ແຄ່ບໍ່ມີກໍມີຕົວອື່ນໄດ້ເນາະ. ອອກພະລາດອນທັນບໍ່? ອັນນີ້ທັນບໍ່? ອັນນີ້ ຊາດໜ້າຄືຊິມີປັນຍາດີຂະໜາດນີ້ ແຕ່ຊາດນີ້ນີ້ລໍໄປກ່ອນບໍ່? ຊາດນີ້ເອົາສ່ຳນີ້ກ່ອນ ຊາດໜ້າຕ້ອງແບບປັນຍາຫຼາຍຂະໜາດພວກເຮົານີ້ນະ ເພາະຮຽນສັບປະຍຸດຕະຍານຂອງພະພຸດທະເຈົ້າເນາະ ແມ່ນບໍ່? ຮະ? ບໍ່ແມ່ນແຕ່ວ່າມາຮຽນອັນນີ້ແລ້ວເຂົ້າໃຈອັນນີ້ເດ້. ການຮຽນໃນຂະນະນີ້ມັນເປັນປັດໄຈໃຫ້ເກີດມາຊາດໃດກໍມີປັນຍາຫຼາຍຢູ່ແລ້ວ. ບໍ່ຈຳເປັນຕ້ອງວ່າຂ້ອຍຊິໄດ້ມາຮຽນອັນນີ້ແລ້ວຈະເຂົ້າໃຈອັນນີ້ແຈ່ມແຈ້ງຂຶ້ນເທົ່ານັ້ນ ບໍ່ແມ່ນ. ສະຫຼາດອາດຮູ້ແນ່ນອນນະ ຄັນໂຕນີ້ສົ່ງຜົນນີ້ນະ ຊາດຕໍ່ໄປນີ້ບໍ່ປຶກ ວ່າຕໍ່ໄປ. ຊາດນີ້ລະປຶກໄປກ່ອນ. ອ້າວ ອີ່ຫຼີເດ້ ເພາະຊາດກ່ອນໆໜ້າເຮົາບໍ່ຄ່ອຍໄດ້ຈິງຈັງ ບໍ່ຄ່ອຍໄດ້ພະຍາຍາມໃນການສຶກສາເດ້ ໃນການຟັງທຳ ການສົນທະນາທຳ. ມາຊາດນີ້ເຮົາຢາກສະຫຼາດອາດຮູ້ ໝູ່ເວົ້າຫຍັງລະເຂົ້າໃຈໝົດ ມັນກໍບໍ່ໄດ້ແຫຼະ ເພາະເຮົາບໍ່ໄດ້ສັ່ງສົມເຫດປັດໄຈແບບນັ້ນແຕ່ກ່ອນ. ກິເລດມັນໜາ. ບໍ່ແນ່ ບໍ່ແນ່ເດ້. ປະລິນຍາຕີ ປະລິນຍາໂທ ປະລິນຍາເອກ ມາເຈີອະພິທຳໃຫ້ໃດ໋. ເວົ້າໃຫ້ຟັງໂລດໃດ໋ນີ້ໃດ໋. ອັນໜຶ່ງກໍບໍ່ຄືຮຽນທາງໂລກອະ. ອັນນີ້ມັນມີຫຼັກການຂອງມັນແບບເປະ ແບບນີ້ເດ້. ເຫັນຫຼາຍຄົນແລ້ວເດ້ ຈົບລະດັບປະລິນຍາມາ ແຕ່ວ່າມາຮຽນນີ້ບໍ່ເຂົ້າໃຈ ແລະບໍ່ເຂົ້າໃຈນີ້ມັນເປັນເຫດໃຫ້ທໍ້. ອາດຕະມາມາເບິ່ງຕົວເອງນີ້ນະ ໄອ້ບໍ່ເຂົ້າໃຈ ມັນທໍ້ ແຕ່ບໍ່ໄດ້ຈົບປະລິນຍາຕີໂທເອກດອກ ເພາະບໍ່ໄດ້ຮຽນ. ເຂົາເຈົ້າຢາກສົ່ງເສີມໃຫ້ໄປຮຽນທາງໂລກ ບວດປະມານອາຍຸ 10 ປີຕອນນັ້ນ ບວດຈົວພັນສາໜຶ່ງນີ້ແຫຼະ ບໍ່ຮອດພັນສາຊ້ຳດອກ ບວດກ່ອນເຂົ້າຮຽນຫັ້ນນະ. ເຂົາຢາກໃຫ້ໄປຮຽນຢູ່ຊຽງໃໝ່ພຸ້ນນະ ເຂົາຊິສົ່ງໄປຊຽງໃໝ່ ເຂົາຊິສະໜັບສະໜູນຈ່າຍຄ່າເທີມຄ່າຫຍັງໃຫ້ເບິດ. ບໍ່ມັກນະ ບໍ່ມັກ. ເທັກເທື່ອໜຶ່ງແລ້ວ ບວດເລີຍ ເທັກຕອນເປັນຈົວນ້ອຍ. ຜ່ານມາປະມານ 11 ປີ ປະຕິຍານກັບຕົວເອງວ່າຈະບໍ່ຫຍຸ້ງກ່ຽວກັບຢາບ້າເດັດຂາດ ເພາະວ່າຢາບ້າຫຼາຍໆຢູ່ບ້ານຊ່ວງນັ້ນນະ. ຮູ້ວ່າມັນບໍ່ດີ ໄປສາບານເດີ ອັນນີ້ເວົ້າພື້ນໃຫ້ຟັງເດີ. ພະພຸດທະຮູບຢູ່ບ້ານອາດຕະມານີ້ ເອີ້ນວ່າເຈົ້າພະບາດພຸນສັນ ເຂົາເອີ້ນນະ. ອາດຕະມາກໍໄປກາບເລີຍຕອນນັ້ນ ຈົບ ມ.6 ແລ້ວຊິບວດໃຫ້ເດີ ແລະຊິບໍ່ແຕະຕ້ອງຢາບ້າເດັດຂາດ ພຸ້ນນະ ເພິ່ນປະຕິຍານນະ. ຈົບ ມ.6 ແລ້ວເດ້ ບໍ່ໄດ້ແຕະຕ້ອງແທ້. ທຳມະດາເດັກນ້ອຍ ມ.1 ມ.2 ມັນກິນຢາກັນໝົດແລ້ວແມ່ນບໍ່? ແຕ່ຕອນນັ້ນບໍ່ເຮັດແທ້ເດ້ ບໍ່ເຮັດບໍ່ສົນ. ບາດຈົບ ມ.6 ມາບາດນີ້ເນາະ ເອ ໝູ່ກໍມາຫາ ໄປເອົາມາໃຫ້ແດ່ນາ. ໂອ້ຍ ຈັກຈັ່ງໃດໄປເນາະ ມັນກໍເລີ່ມຢາກຈະແບບມີເງິນແບບທາງລັດໄດ້ແລ້ວນີ້ນະ. ເຮົາບໍ່ຢາກຂໍພໍ່ຂໍແມ່ນະ ແບບເຮົາກໍຫາເອງຢູ່ດອກ ແຕ່ວ່າມັນແບບນີ້ມັນໜ້າຈະງ່າຍຂຶ້ນເດ້. ມັນເລີ່ມໄປຈັບໃສ່ບາດໜຶ່ງເລີຍບາດນີ້ ໂອ້ ຄີຍມີໝໍໜຶ່ງ ອັນນີ້ຕາຍແລ້ວເວົ້າໄດ້ ບໍ່ຜິດເດີ. ໝໍນີ້ພັດມັກຕົວະຫັ້ນນະ ເປັນໝູ່ກັນໄດ້ມັກຕົວະ ຈັກຄືໃຜບໍ່ຈັກເດີ ຢູ່ຫ້ອງນີ້ເດີ ເວົ້າອັນໜຶ່ງເປັນແນວໜຶ່ງຫັ້ນນະ. ໝໍລາວເວົ້າຂຶ້ນມາ ອຸ້ຍ ກູມີຢາບ້າ ເພິ່ນວ່າ. ຕອນນັ້ນກໍຈົບ ມ.6 ແລ້ວໃດ໋ ຈົບ ມ.6 ແລ້ວໃດ໋. ໂອ້ຍ ຍັງບໍ່ຂີ້ຄຸຍນະ ກໍເລີຍວ່າຊີ້ນະເນາະ. ມີເອົາມາ ມີຊິກິນໃຫ້ເບິ່ງນີ້ນະ. ພຸ້ນນະ ໄອ້ໂຕເພິ່ນ ໂຕເອງເປັນຄົນຮັກສາສັດຈະບາດນີ້ ເວົ້າອັນໃດກໍຕ້ອງເຮັດ. ອັນນີ້ກໍເສຍ ເວົ້າອັນໃດຕ້ອງເຮັດ. ຈົກອອກມາເປັນຖົງພຸ້ນບາດນີ້ ເຮັດຈັ່ງໃດລະບາດນີ້? ຕາຍ ຄັນໂຕບໍ່ເຮັດກໍເສຍສັດຈະບາດນີ້. ເອົ້າ ຈຳເປັນແລ້ວວະ ໂດດຈັກບາດສອງບາດ ມັນກໍຊິບໍ່ຄື ບໍ່ເປັນອີ່ຫຍັງດອກພຸ້ນນະ. ມັນໂດດເຂົ້າໄປເປັນໄຂ້ກັບບາດເລີຍມື້ນັ້ນນະ. ແລ້ວຄົນບໍ່ເຄີຍເນາະ ກໍຮູ້ຢູ່ ເຂົາພາກັນເຮັດ ຕົວເອງກໍບໍ່ສົນນະ ໄປຫຼິ້ນພົງຫຼິ້ນໄພ້ ເຂົາກໍກິນກັນ ເຮົາກໍບໍ່ໄດ້ສົນອັນນັ້ນເນາະ ໃນງານຕ່າງໆ. ປາດ ໂດດສອງບາດສາມບາດນີ້ແຫຼະ ກັບເມືອນອນຟຸບຢູ່ເລີຍ. ຕອນຫົວແລງມາ ເຂົາເຈົ້າລອຍກະທົງທຳມະດາ ມື້ຂຶ້ນ 15 ຄ່ຳເດືອນ 12 ເນາະ ຜູ້ສາວໄປເອີ້ນ ໄປລອຍກະທົງ ໄປລອຍກະທົງ. ໂອ້ຍ ໄປບອກເຂົາດູເນາະ ບອກນ້ອງສາວ ໄປບອກເຂົາດູວ່າອ້າຍເປັນໄຂ້ ເປັນໄຂ້ຫຍັງ ອັນປ່ວງຢາ ຢ່າເມົາຢາຫັ້ນນະເນາະ. ມັນເປັນອັນນັ້ນໄປໄດ້ ນ້ອງນົກເອີຍ ເຮົາບໍ່ເຄີຍ. ຫອມ ຫອມ ເມົາແບບ ເມົາແບບປ່ວງຢູ່ນີ້ນະ ອັດເຂົ້າໄປປຶບ ຫາຍເລີຍ. ສະໄໝກ່ອນເດ້ ບໍ່ຄືຄູ່ມື້ນີ້ ບໍ່ຮູ້ວ່າເປັນຈັ່ງໃດ ປ່ວງຕື່ມ. ສະໄໝກ່ອນບໍ່ແມ່ນເດ້ ແມ່ພົມມະນີເອີຍ ໂຕໜຶ່ງເຂົາຫັກເປັນສີ່ຂາພຸ້ນນະ ກິນແຄ່ຂາດຽວນີ້ເຮັດວຽກໝົດມື້ສະບາຍພຸ້ນນະ. ສະໄໝກ່ອນ ເຂົາເອີ້ນຢາມ້າ ສະໄໝກ່ອນນະ ຢາມ້າລະແມ່ນອັນ ມັນຂະຫຍັນນະ ເຮັດວຽກນີ້ຍ່າງ ອາດຕະມານີ້ຍ່າງເຮັດວຽກຈົນຕະຄິວກິນນີ້ນະ ແຕ່ບໍ່ເມື່ອຍ ບໍ່ກິນເຂົ້າກໍໄດ້. ເປັນຈັ່ງຊັ້ນນະເນາະ. ແຕ່ວ່າປັດຈຸບັນນີ້ມັນບໍ່ແມ່ນ ໄອ້ສານເຄມີອີ່ຫຍັງຫຼາຍຂຶ້ນ ລະໄປເຫັນ ກິນເຫຼົ້າເມົາໆນີ້ ຖືວ່າສອດແຈ້ງໄດ້ຕະຫຼອດນະ ອາດຕະມານີ້ນະ. ເອົາ ໄປເອົາມາແກ້ດູ ວ່າຊັ້ນເນາະ. ຕອນນັ້ນວ່າ ເອີຍ ເວົ້າແນວນີ້ເຂົາຊິບໍ່ມາເວົ້າໃຫ້ເຮົາບໍ່? ເວົ້າປະສົບການໃຫ້ຟັງເດີ ວ່າມັນບໍ່ດີ ວ່າມັນບໍ່ດີຫັ້ນນະ ວ່າມັນບໍ່ດີໃຫ້ຟັງ. ແຕ່ວ່າເລີ່ມຈາກເທື່ອໜຶ່ງແມ່ອອກ ອັນເນີ້ຍ ຢ່າໄປເຮັດເດັດຂາດເດ້. ປີ 2004 ນີ້ ອາດຕະມາຈົບ ມ.6 ອາດຕະມາຂຶ້ນມາວຽງຈັນນີ້ນະ ຊິມາຮຽນຢູ່ດົງຄຳຊ້າງນີ້ ສະໄໝກ່ອນ ດົງຄຳຊ້າງກໍປານດົງຊ້າງແທ້ເດ້ ສະໄໝກ່ອນ. ມາ ພັດມາຢູ່ກັບກຸ່ມນີ້ບາດນີ້ ຕົວເອງພັດມີເງິນມາໄດ້ໜ້ອຍໜຶ່ງຊີ້ນະເນາະ ມາແຕ່ບ້ານນອກອະເນາະ ມາເຂົາກໍເອົາເຫຼົ້າເອົາເບຍມາລ້ຽງ ໄປຫຼິ້ນຜູ້ສາວ ຜູ້ສາວກໍຊື້ເບຍມາສູ່ກິນນະເນາະ ຊຶມໆໜ້ອຍໜຶ່ງ ເອົາໄປເອົາຂອງມາໄປ ພຸ້ນໃດ໋ ເພິ່ນເວົ້າກັນຕາມພາສາໄວລຸ້ນນະເນາະ. ກໍຄືຊິບໍ່ເປັນຫຍັງດອກ ອີກນຳເທື່ອນີ້ ພຸ້ນໃດ໋ ມີເທື່ອທີສອງແລ້ວບັດນີ້ ປາບ ເທື່ອທີສາມ ໝູ່ບໍ່ເອົາໃຫ້ກິນແລ້ວ ບັດນີ້ຕົວເອງຕ້ອງຊື້ກິນບັດນີ້ ເລີ່ມເທື່ອສາມເທື່ອສີ່ໄປ ແຕ່ວ່າເຮົາກໍບໍ່ເຖິງຂັ້ນກັບວ່າຕິດນະ ແຕ່ບໍ່ມີລະໄດ້ຊອກຊື່ໆ. ຜູ້ສາວມາເວົ້າໃຫ້ ຕິດຢາບໍ່ເຈົ້ານີ້? ໂອ້ຍ ບໍ່ໄດ້ຕິດ ຈ່າຍສົດຕະຫຼອດ. ແຕ່ວ່າມັນບໍ່ດີນະ ຄົນເຄີຍນັບໜ້າຖືຕາເດ້ ສະໄໝກ່ອນອາດຕະມາເປັນເດັກນ້ອຍຢູ່ ແຕ່ເດັກນ້ອຍຄຳຮູ້ຫັ້ນນະ ເຂົາເຈົ້າຮັກ ໄປໃສເຂົາກໍຮັກ ບາດມັນເລີ່ມອັນນັ້ນແຫຼະ ມັນໃຈເລີ່ມໂຫດຂຶ້ນເນາະ ບໍ່ຟັງຟ້າ ບໍ່ຟັງໄຟເດ້ບັດນີ້ເດ້. ຍັງບໍ່ຮູ້ຄືກັນເດ້ ອາຈານກໍບໍ່ຮູ້ວ່າມັນຕິດຕອນໃດເດ້ ແຕ່ຢູ່ກັບມັນປະມານ 3 ປີ ຢູ່ກັບມັນນີ້ຂາຍພ້ອມ ອີ່ຫຍັງພ້ອມລະສະໄໝກ່ອນ. ສຸດທ້າຍເປັນຈັ່ງໃດ? ສຸດທ້າຍອະ ໂອ້ ຮູ້ໂຕວ່າບໍ່ຄັກເດ້ ນຶກເຖິງອັນຄຳສາບານຕົວເອງບັດນີ້ ແມ່ອອກໝໍນີ້ ກ່ອນຊິໄດ້ບວດນີ້ໄດ໋ ນຶກເຖິງຄຳສາບານຕົວເອງ ຕົວເອງວ່າຈົບ ມ.6 ແລ້ວຊິບວດ ຊິບວດອັນນີ້ແທນໃຫ້ເພິ່ນ. ຕອນນັ້ນເຮົາກໍບໍ່ຮູ້ຫຍັງເນາະ ກໍເວົ້າຕາມພາສາຄົນອັນບໍ່ຮູ້ສິນບໍ່ຮູ້ທຳຫັ້ນນະ. ແມ່ນເປັນນຳອັນນີ້ບໍ່? ເຮົາສາບານວ່າເຮົາຊິບໍ່ແຕະບໍ່ຕ້ອງເດັດຂາດນີ້ ມັນຄືເປັນອັນນີ້. ກໍເລີຍ ກໍຢາກເປັນຄົນດີນຳແຫຼະ ຊ່ວງນັ້ນກໍໄດ້ນະ ຢາກປັບປຸງແຫຼະ. ໄປກໍມີແຕ່ໂວຍແຕ່ວາຍ ມີແຕ່ າະຕີຜູ້ນີ້ ເກາະຜິດຜູ້ນັ້ນ ຈັ່ງຊີ້ນະເນາະ ຕາມພາສາໄວລຸ້ນ ກິນເຫຼົ້າເມົາສຸລາ ຍັງຄ່ອຍໄດ້ບວດ. ບວດແລ້ວເປັນ ໂອ້ຍ ຊື່ກໍຍັງບໍ່ມີແລ້ວດຽວນີ້ ຊິແມ່ນນຸ່ງຖົງປຸຍ ຖົງສອບປ່ານ ເລາະແຄມທາງກໍບໍ່ຈັກ. ເອົາ ອີ່ຫຼີເດ້ ໝູ່ລຸ້ນດຽວກັນລະບໍ່ເປັນຕານັ້ນເລີຍ ນັ່ງລົມຜູ້ດຽວກໍມີ ບາງຄົນນະ ນັ່ງແລ້ວກໍລົມຜູ້ດຽວກໍມີບາງຄົນ. ເປັນ ບາງຄົນຕ້ອງສີດຢາລະງັບມາຢູ່ໂຮງໝໍ 103 ພີ້ ກິນຢາລະງັບ ແລ້ວຄ່ອຍກັບຄືນມາໄດ້ໜ້ອຍໜຶ່ງ. ທີ່ໄດ້ມັນເປັນແບບນັ້ນ ກໍເລີຍວ່າ ໂອ້ ອັນຕະລາຍ. ຄືສະໄໝກ່ອນແທ້ໆນີ້ແມ່ນ ມັນກິນແລ້ວມີແຮງແທ້ເນາະ ເຮັດວຽກໝົດມື້ໝົດຄືນກໍໄດ້ຊີ້ນະ. ແຕ່ວ່າມັນບໍ່ດີດອກ ເຮັດໃຫ້ສະໝອງເສຍຫາຍ. ອາຈານກໍມາຄິດຢູ່ໄດ້ວ່າ ເອະ ຕອນແຕ່ກ່ອນເຮົາຄືວ່າຄວາມຈຳດີໆ ເປັນຄົນສະຫຼາດຫັ້ນນະ ວ່າມັນຄືເລີ່ມປຶກໆເຂົ້ານະ ມັນກິນເຊວສະໝອງເຮົາ ເຊວສະໝອງ. ຮະ? ຄັນຊັ້ນຢ່າໄປເຮັດເດັດຂາດເດີ. ອັນນີ້ບໍ່ ໄລ່ບ່ອຍ ຊຸມມື້ນີ້ເຂົາວ່າ ໂອ້ ເຮັງກວ່າເກົ່າອີກ ເຂົາວ່າເນາະ ເຮັງກວ່າເກົ່າຫຼາຍ. ເອົາ ເຮົາເວົ້າເລື່ອງຫຍັງມື້ກີ້ນີ້ ມັນຄືມາແບບນີ້ນີ້? ຮະ? ເວົ້າເລື່ອງປຶກເນາະ ເລື່ອງປຶກ ມັນກໍປຶກຫັ້ນແຫຼະ ປຶກລະຕື່ມປຶກ ເອົາວ່ານະ ເຮົາບໍ່ໄດ້ສ້າງເຫດປັດໄຈ ແລ້ວໄປອັນເອົາແນວອື່ນເຂົ້າມາຕື່ມເນາະ. ເຫຼົ້າກໍພໍປານນັ້ນ 4 ເດືອນນະ ແມ່ອອກໝົດ ອາຈານບໍ່ໄດ້ເຊົາກິນເຫຼົ້າຈັກມື້ 4 ເດືອນທຸກມື້ແທ້ໆ. ມັນບໍ່ແມ່ນແຕ່ເຫຼົ້າເດ້ ລະມັນກໍອັນນັ້ນນຳເນາະ 4 ເດືອນນະ ບໍ່ເຊົາຈັກມື້. ເບິ່ງແມ ປາກນີ້ແຕກແລ້ວແຕກອີກເດ້ ມັນເລຍປາກຫຼາຍນະ ເອົາພລາສເຕີມາຕິດເອົາ ແຕກນະ. ນັ່ງຫຼິ້ນໄພ້ເຈັດມື້ເຈັດຄືນນະ ແມ່ອອກຕຸ້ຍເອີຍ. ມັນບໍ່ໃຫ້ມັນປ່ວງ ມັນເປັນຈັ່ງໃດ ເປັນຊັ້ນເນາະ. ມັນບໍ່ໄດ້ພັກຜ່ອນຫັ້ນນະ ຢ່າງຫຼາຍກໍຫຼັບພໍງິບໜ້ອຍໜຶ່ງ ມັນບໍ່ພໍທີ່ເອີ້ນວ່າຫຼັບຫັ້ນນະ ກໍໄປຕໍ່ນີ້ນະ. ສິວເຕັມແລ້ວນີ້ ບໍ່ໄດ້ຫຼໍ່ຄືແນວນີ້ເດ້ ແມ່ອອກໄອ້ນີ້ຕອນນັ້ນ. ໂອ້ຍ ຂີ້ຄຸຍຕຸບອີກວ່າ ບໍ່ໄດ້ນອນ. ຮະ? ເຂົາເຈົ້າກໍຮັກເນາະ ບໍ່ແມ່ນເຂົາບໍ່ຫ້າມດອກ ເຂົາກໍເວົ້າ ແຕ່ວ່າເຂົາຊິໄປເວົ້າຫຍັງກະຈິກະດັນກະດໍກັບເຮົາຫັ້ນນະ. ກໍຄືເຂົາກໍເວົ້າ ຢ່າໄປເຮັດເດີ ເບິ່ງກໍເບິ່ງອອກຫັ້ນແຫຼະວ່າເຮົາເຮັດນະ ແຕ່ວ່າເຮົາກໍບໍ່ໄດ້ເຖິງຂັ້ນກັບວ່າໄປຂ້າພໍ່ຕີແມ່ອີ່ຫຍັງຊີ້ນະ. ກໍມີແຕ່ວ່າໄປຕີໝູ່ຕີພວກຢູ່ປາງບຸນ ອັນນັ້ນກໍຄົນລະເລື່ອງເນາະ ຕາມພາສາໄວລຸ້ນຊື່ໆນະ. ເຮົາກໍບໍ່ໄດ້ໄປບຽດບຽນເຂົາ ບໍ່ໄດ້ໄປຂໍເງິນເຂົາໄປຊື້ກິນອີ່ຫຍັງ ເຮົາກໍຫາຂອງເຮົາ ເຮັດຂອງເຮົາຊີ້ນະ. ໂອ້ ອາຈານເກືອບຕິດຄຸກເດ້ ກ່ອນຊິຂ້າໝູ່ຫັ້ນນະ ຈັບມີດແທງເລີຍເດ້. ຄັນຄົນບໍ່ແມ່ນຫຼາຍຄົນມາຊ່ອຍລະແມ່ນ ໂອ້ຍ ບໍ່ຮູ້. ຮະ? ບໍ່ຫຼອນ ບໍ່ຫຼອນ. ອາຈານເປັນຄົນແບບບໍ່ມັກໃຫ້ຜູ້ໃດເອົາປຽບ ແລະກໍຄົນບໍ່ຍອມຄົນຊີ້ນະ ແລະກໍບໍ່ມັກຄົນມາຊູຊີຫັ້ນນະ ເວົ້າເທື່ອດຽວແລ້ວ ຄັນຊູຊີຫຼາຍແລ້ວບໍ່ມັກ ຜິດກັນ. ເປັນເວລາຜິດກັນ ຍັງວ່າ 4 ເດືອນ ຍັງວ່າບໍ່ໄດ້ເຊົາກິນເນາະ ບໍ່ໄດ້ເຊົາກິນເຫຼົ້າ. ມື້ສຸດທ້າຍ ມື້ອັນ ເຂົາເຈົ້າເຂົາເອີ້ນວ່າອີ່ຫຍັງ ເກັບລູກເນາະ. ໝູ່ຫຼິ້ນສົງການ 14 ຮອດ 16 ຕົວເອງຟາດຮອດ 18 ຢູ່ແລ້ວ ຕົວເອງນະ. ມື້ສຸດທ້າຍກໍໄປເກັບລູກອີກ ໄປແລ້ວໄປກິນເຫຼົ້ານຳກັນຫັ້ນນະ. ຜູ້ສາວກັບຜູ້ສາວເຂົາກໍກິນເຫຼົ້າມາຫຼາຍມື້ແລ້ວ ເຂົາກໍເມົາຄືກັນເນາະ. ເອີ້ນຜູ້ສາວກໍບໍ່ລຸກ ເລີ່ມໃຈຮ້າຍເດ້ບັດນີ້ໃດ໋. ພັດມີແມ່ອອກໜຶ່ງ ແມ່ອອກນີ້ພັດມາມັກເຮົາຊີ້ນະ ເຮົາບໍ່ໄດ້ມັກ ເຮົາມັກອີກຜູ້ໜຶ່ງເນາະ. ໄອ້ໝໍໝູ່ເພິ່ນມັກຜູ້ນີ້ ກໍມັນຊິເປັນເລື່ອງອັນໃດ. ຜູ້ນັ້ນພັດວ່າເອົາໝາກມ່ວງແລ້ວໄປຜ່ານໝາກມ່ວງແລ້ວໄປຈ້ຳແຈ່ວມັນ "ອ້າຍແຊມ ໃຫ້ຂ້ອຍປ້ອນບໍ່?" ຊີ້ນະ. ໂອ້ຍ ປ້ອນກໍປ້ອນຕົວະ ຊິເປັນຫຍັງ ກໍເລີຍວ່າຊີ້ນະ. ບໍ່ແມ່ນບໍ່ໄດ້ຂີ້ຮ້າຍປານໃດ ເຖິງຈະ ເປັນໄວລຸ້ນແບບນັ້ນ ແຕ່ບໍ່ໄດ້ຂີ້ຮ້າຍປານໃດຫັ້ນນະ ຜູ້ສາວມັກຫຼາຍວ່າຊັ້ນໄປ ກໍເລີຍປ້ອນກໍປ້ອນຊີ້ນະ. ໝໍນັ້ນມາເຫັນມັນກໍຫຼອນມາຫຼາຍມື້ເລີຍບັດນະ ພໍໄລ່ຍິງຢູ່ນີ້ມັນກໍໄດ້ ເຮັດຈັ່ງໃດລະບັດນີ້? ເອົາວະ ເພິ່ນວ່າ ຫ້ວຍ ເຮົາກໍໝູ່ກັນກໍ ເອີຍ ເຊົາໆ ບໍ່ຕ້ອງເວົ້າຫຼາຍ. ເທື່ອທີສອງກໍຍັງບໍ່ເວົ້າຫຍັງເນາະ. ເທື່ອທີສາມ ເອົາວະ ລາກຄໍເສື້ອລຸກເລີຍ ອາຈານກໍໄດ້ ແຕ່ວ່າມາຢືນໃສ່ກັນກຳພີ້ແຫຼະ ມັນກໍຊິປະມານແມັດ 80 ພຸ້ນແຫຼະ ມັນຫັ້ນ ຄົນລະເລື່ອງກັບຕົວເອງເລີຍນະ. ແຕ່ວ່າຕອນນັ້ນມັນກໍບໍ່ໄດ້ສົນຫັ້ນນະ ໝູ່ກໍມາຫ້າມ ໝໍມາຫ້າມກໍບອກ ສູເກັ່ງລະມາເອົາກູນີ້ ອັນນີ້ກໍຖິ້ມຜູ້ນີ້ເລີຍ ອັນນີ້ກໍໄດ້ ຫຼືຟາດຜູ້ໃໝ່ເລີຍຊີ້ ຫຼືວ່າບໍ່ຕ້ອງມາເວົ້າແບບນີ້ນະກັບຂ້ອຍນະ ເຈົ້າ ຂ້ອຍບໍ່ມັກຄົນມາເວົ້າແບບນີ້ກັບຂ້ອຍຊີ້ນະ. ຄັນຫ້າມລະຫ້າມດີໆ ຄັນຫ້າມແບບນີ້ລະເຈົ້າກໍເຈັບຄືກັນຊີ້ນະ. ແລ້ວຜິດກັບໝູ່ ໂອ້ ຄິດໄດ້ບັດນີ້ ໝູ່ຮັກແທ້ຮັກວ່າ ເມື່ອເຮົາບໍ່ເຄີຍຕີເຂົາຫັ້ນນະ ເຂົາໄຫ້ເລີຍນະ. ຄັນວ່າໝໍບໍ່ເຄີຍໄຫ້ໃຫ້ໃຜຫັ້ນນະ ອາຈານລະໄປເຮັດແບບນັ້ນນະ ເມື່ອຮູ້ສຶກຜິດນະ ໝໍນັ້ນກໍຍັງນຳຢູ່ອີກ ອັນໝໍອັນເຮົາໄປຜິດນຳໝົດນະ. ເອົ້າ ຄັນມຶງຊັງກູແທ້ ຄຽດກູແທ້ ຂ້າກູຊະແມ້ ເພິ່ນວ່າຊີ້ແນ່. ເອົ້າເນາະ ມັນຊິໄປໄຫວວ່າມັນມາເວົ້ານີ້ເລື້ອຍໆເນາະ ຈັບມີດໄດ້ກໍໃສ່ເລີຍ. ລອດ ນິງ ແມ່ນແທ້ລະບໍ່ເຫັນໜ້ານິງຊ້ຳແລ້ວ. ກໍເຄີຍຄິດມາບອກຕົວເອງນະວ່າ ຄັນສົມມຸດເຈົ້າເປັນແບບນີ້ນະ ເຈົ້າແຕ່ງການແຕ່ງງານໄປເດ້ ຄອບຄົວເຈົ້າຊິຢູ່ກັບເຈົ້າໄດ້ບໍ່? ກໍເລີຍຄິດມາເຕືອນຕົວເອງນະ ບໍ່ຊັ້ນເຈົ້າຕ້ອງປັບປຸງຕົວເອງໃຫ້ເປັນຄົນດີໄດ໋. ເຮັດຈັ່ງໃດເຈົ້າຊິເປັນຄົນດີໄດ້? ຄິດຮອດແຕ່ພະບາດນີ້ ບໍ່ຮູ້ດອກພຸດທະສາສະໜາສອນຫຍັງຫັ້ນນະ ແມ່ພົມມະນີ. ຮູ້ແຕ່ວ່າຍາຄູຢູ່ວັດບໍ່ໄດ້ກິນເຫຼົ້າ ບໍ່ໄດ້ສູບຢາບ້າ ບໍ່ໄດ້ເຮັດສິ່ງທີ່ບໍ່ດີ ບໍ່ໄດ້ຫຼິ້ນການພະນັນອີ່ຫຍັງ ເພິ່ນຕ້ອງເປັນຄົນດີ ຄືແຕ່ສ່ຳຫັ້ນນະ. ກໍມື້ນັ້ນກໍໂທຫາໝູ່ເລີຍ ເຮີ້ຍ ເຮົາຊິບວດເດີ ກໍໄປຄອບແມ່ ຂ້ອຍຊິບວດເດີແມ່. ຄອບພໍ່ແລ້ວວະ? ບໍ່ຄອບໃຜ. ບຶດໜຶ່ງໝູ່ນີ້ຂີ່ລົດ ສະໄໝລົດຈັກເນາະ ມາແຕ່ໃສກໍມີນະ. ອ້າວ ຂໍຕັດຜົມໃຫ້ ຂໍຕັດຜົມໃຫ້ ເຂົາວ່າ ພໍ່ພາລະດອນ ກໍຕັດແຫຼະເນາະ ຕັດມັນຊິເປັນຊົງເປັນເຊີງອີ່ຫຍັງ ເຂົາຕັດເນາະ. ກໍຜູ້ໃດກໍຄົນລະບາດສອງບາດນີ້ນາ ແຕ່ວ່າຂ້ອຍບໍ່ທັນໄດ້ໄປອັນແທຜົມບາດນີ້ ມາກິນເຫຼົ້າກິນເບຍກັນກ່ອນ ຕົ້ມເປັດຕົ້ມເປີດກ່ອນຊີ້ນະ. ກໍນັ່ງກິນຢູ່ຫັ້ນ ກິນໄປກິນມາ ໄປເອົາຂອງມາແກ້ກ່ອນແມ່ສ່ຽວ ເພິ່ນວ່າ ຂີ່ລົດແກ້ເສື້ອຄາດິບເຮບວີໄປເນາະ. ໂອ້ ມັນເປັນບ້າແລ້ວບັກອັນນັ້ນນະ ເພິ່ນວ່າ ເບິ່ງຊົງຜົມມັນແລ້ວຊັ້ນ. ຄວາມຈິງແລ້ວບໍ່ແມ່ນດອກ ອັນຊົງຜົມຫັ້ນນະເນາະ ມັນ ໂອ້ຍ ສຸດທ້າຍມາກະ ເຂົາກໍສະຫຼຸບເຮົາໄປນັ້ນ ສະຫຼຸບເຮົາໄປນັ້ນກັນ ແຕ່ວ່າກໍບວດມື້ນັ້ນແຫຼະ ບວດມື້ນັ້ນເລີຍ ທີ່ 5 ໂມງແລງ ຕັ້ງແຕ່ 9 ໂມງເຊົ້າຮອດ 5 ໂມງແລງນະ ຈັ່ງຈະຄ່ອຍໄປບວດນັ້ນກໍໄດ້ ກິນກັນສາກ່ອນເທົ່າໄປ ຈົນຮອດມື້ບວດ. ຕັ້ງແຕ່ກ່ອນປີໃໝ່ສາກົນ 2007 ຈົນຮອດວັນທີ 20 ເດືອນ 4 ປີ 2008 4 ເດືອນພຸ້ນເດ້ ລຸຍຢູ່ຫັ້ນນະ. ສະໝອງນີ້ບໍ່ຮູ້ໄປໃສເບິດແຫຼະ ຄັນມັນເສຍຫັ້ນກໍໄດ້ ຄັນບໍ່ເຊົາໄວກໍຊິແມ່ນໂທດຂອງສຸລາກໍຄືແນວນັ້ນແຫຼະ ມັນເປັນບ້າ ມັນບໍ່ດີດອກເນາະ ມັນບໍ່ດີ. ບໍ່ເຄີຍ ບໍ່ເຄີຍເປັນ ບໍ່ເຄີຍລົງແດງ ບໍ່ເຄີຍຫຼອນຫັ້ນນະ ບໍ່ເຄີຍຫຼອນແບບອັນເຂົາເຈົ້າເປັນຫັ້ນນະ. ແຕ່ວ່າເຄີຍມີບໍ່ ອັນຢ້ານຕຳຫຼວດມາຈັບລະ ໄດ້ຍິນສຽງຕີນສຽງຫຍັງ ມີບາງເທື່ອ ຢູ່ໃດບາງເທື່ອກໍໄດ້ ໜ້າຈະເປັນປະມານສອງເທື່ອນີ້ແຫຼະ ອັນໃບໄມ້ຕົກຫັ້ນນະ ແມ່ນຕຳຫຼວດມາວ່າ ເຮີ້ຍ ມັນນອນບໍ່ຫຼັບກາງຄືນ. ຄວາມຈິງລະໃບໄມ້ຫຼົ່ນເນາະ ລົມໜາວນະ ມັນພັດໃບໄມ້ຫຼົ່ນທົ່ວ ລະແວງ ລະແວງ. ບາງເທື່ອກໍໄປເຫັນກະຕໍໄມ້ ຄືຄົນນີ້ອັນຕາລາຍ ພຸບໆໆຢູ່ ອ້າວ ບໍ່ແມ່ນຄົນມາຈອບເບິ່ງເຮົາວະນີ້ນະ. ນີ້ໜ້າຈະເປັນປະມານສອງເທື່ອນີ້ແຫຼະ ແຕ່ບໍ່ເຖິງຂັ້ນກັບຄືເຂົາຈົນວ່າປ່ວງໄປນັ້ນ ແຕ່ເພິ່ນໄປຕີກັນ ມັນບໍ່ໄດ້ປ່ວງແບບນັ້ນ ມັນຮູ້ໂຕອັນນັ້ນນະ ຄືໃຈເຮົາເປັນຄົນໃຈຮ້ອນຊື່ໆ. ເປັນຈັ່ງໃດແມ່ອອກພີ່? ເອົາ ກັບມາເດີ ກັບມາເດີ. ກັບມາຊະ. ນີ້ແຫຼະເປັນປັດໄຈໃຫ້ເຮົາເປັນບ້າໃນອະນາຄົດ. ກຳລັງຊິເວົ້າໂຕນີ້ເມື່ອກີ້ນີ້ ຄືກັນ ຄັນອະດີດທີ່ເຮົາໄປເສບສິ່ງມຶນເມົານີ້ມານັ້ນນະ ມັນກໍເຮັດໃຫ້ສະໝອງຂອງເຮົານີ້ມັນບໍ່ຄືຜູ້ອື່ນ ມັນບໍ່ໄວເໝືອນຜູ້ອື່ນນະ. ສະວະນະກໍບໍ່ໄວ ເປັນຄົນທື່ໆ ເປັນຄົນທີ່ບໍ່ຄ່ອຍສະຫຼາດ. ຄັນມັນສົ່ງຜົນແທ້ໆ ສະເພາະມັນເລີຍ ເຮັດໃຫ້ເຮົາເປັນບ້າພ້ອມ. ແລະປາກົດວ່າທຸກຄົນເຄີຍເປັນມາໝົດແລ້ວ ບໍ່ຈັກຢູ່ນີ້ກັນ ແມ່ນບໍ່? ກຳລັງເປັນກໍມີຢູ່ຕອນນີ້. ສະນັ້ນເດີ ແມ່ນບໍ່ເດີ? ໂທດຂອງສຸລານີ້ແຫຼະ ມັນເປັນເຫດໃຫ້ເຮົາປຶກ ແລ້ວເຮົາກໍບໍ່ຍິນດີໃນການສົນທະນາປາໄສທຳມະ ບໍ່ຍິນດີໃນການຟັງທຳມັນ. ຍ້ອນຫຍັງເຮົາຈຶ່ງບໍ່ຍິນດີ? ສະໄໝກ່ອນນັ້ນນະ ເຮົາບໍ່ໄດ້ກັນລະຍານະມິດ. ຊາດກ່ອນໆ ເຮົາບໍ່ໄດ້ກັນລະຍານະມິດ. ຫາຍາກເດ້ກັນລະຍານະມິດນີ້ນະ ທຸກຍຸກທຸກສະໄໝເລີຍ ມັນຫາຍາກ. ກໍເລີຍມາຍັງ ໂອ້ ມັນຖືວ່າດີແລ້ວ ອາດຕະມາໄດ້ພໍອອກເປັນກັນລະຍານະມິດໃນຊາດນີ້ເດ້. ບວດມາແລ້ວ ຄິດວ່າຊິບວດພັນສາດຽວນີ້ເດ້. ພໍອອກນັ້ນກໍເລີຍໄດ້ຍິນພວກອາຈານອຸດອນເພິ່ນມາເຮັດພະໄຕປິດົກຢູ່ລາວ ເພິ່ນກໍໄປໂຄສະນາເອົາແທ້ວ່າ ອາຈານອຸດອນນີ້ແນວນີ້ ເພິ່ນວ່າ ຍົກໂປ້ໃຫ້ພ້ອມເດ້. ພາສາບາລີໄຫຼມາຈ້ວຍໆ ເພິ່ນ ສວດມາກໍແປໄປເລີຍ ສວດມາກໍແປໄປເລີຍ ສຸດຍອດເລີຍ ເພິ່ນວ່າ. ໂອ້ ເຮົາພັດປະກອບກັບເຮົາຟັງອາຈານສົມພົບມາໜ້ອຍໜຶ່ງແລ້ວຫັ້ນນະ ຮູ້ສຶກມີສັດທາຢາກຈະຮຽນທຳມະແລ້ວ. ໄປແມ້ ໄປຢູ່ນຳເພິ່ນແມ້ ໄປຮຽນນຳເພິ່ນແມ້ ວ່າຊັ້ນເດ້. ແຕ່ຂ້ອຍໄດ້ມາ ແຕ່ວ່າມາ ອາຈານອຸດອນກໍບໍ່ສອນຊ້ຳ ມາເພິ່ນກໍບໍ່ສອນ. ຕອນນັ້ນເພິ່ນຢູ່ທາດຫຼວງພີ້ເດ້ ໄປຢູ່ວັດປ່ານາດີຫັ້ນ ຍັງບໍ່ທັນໄດ້ຢູ່ປະຈຳຊ້ຳ ທ່ຽວໄປທ່ຽວມາ. ອາຈານໄປຢູ່ນາດີ ເພິ່ນກໍຍັງຢູ່ມາເຮັດພະໄຕປິດົກຢູ່ທາດຫຼວງ. ແຕ່ວ່າກໍເພິ່ນກໍບໍ່ສອນນະ ເພິ່ນກໍບອກ ໂອ້ຍ ຂ້ານ້ອຍບໍ່ໄດ້ສອນເດີ ຂ້າເຮັດວຽກຢູ່. ແຕ່ວ່າມີບ່ອນຊິແນະນຳຢູ່. ຢາກຮຽນຫຍັງລະ? ຢາກຮຽນບາລີບໍ? ຄັນຮຽນບາລີລະໄປວັດຈາກແດງ ສະໝຸດປາການ ບາລີໃຫຍ່ນະ. ຄັນຢາກຮຽນອັນອະພິທຳລະໄປວັດເຂົາສະໜາມໄຊ ຫົວຫີນ. ແຕ່ວ່າຢູ່ໄດ້ບໍ່ທ່ານນະ? ວັດເຂົາສະໜາມໄຊເຂົາເຄັ່ງໃດ໋ ເພິ່ນເຄັ່ງຄັດວິໄນໃດ໋. ກໍເລີຍບອກ ເອີ ມັກຢູ່ແບບນັ້ນແຫຼະ. ຄິດໃນໃຈຫັ້ນນະວ່າ ເຖິງເຮົາບໍ່ໄດ້ຮຽນເຈາະຈົງລົງໄປໂດຍຕົງ ເຮົາກໍຕ້ອງຮູ້ແຫຼະ ຕ້ອງໄດ້ແຫຼະ ອັນນ້ອມປະພຶດຕາມເພິ່ນຫັ້ນນະ. ແລ້ວກໍຖາມກັນເນາະ ຄັນຢາກເປັນທຳມະກະທຶກນີ້ຕ້ອງຮຽນອີ່ຫຍັງ? ຮຽນອະພິທຳ. ຄັນຢາກເປັນທຳມະກະທຶກ ຮຽນອະພິທຳ. ທ່ານຊິໄປຮຽນອະພິທຳ. ກໍເລີຍຕັ້ງໃຈວ່າຈະກັບມາສອນໃຫ້ໄດ້ ກັບມາສອນໃຫ້ໄດ້. ກໍໄດ້ອາໄສຄູບາອາຈານ. ໂອ້ຍ ໄປຮຽນທີແລກນີ້ນະ ມັນທໍ້ແທ້ ທໍ້ແທ້ຂະໜາດເລີຍ ທໍ້ແທ້ແຮງກວ່າແມ່ໝອນພຸ້ນແຫຼະ. ບໍ່ໄດ້ທໍ້ວ່າ ເວົ້າຜິດຄົນເນາະ. ຄືຜູ້ໃດດີ ຄືແມ່ອອກນ້ອຍຊະ. ເອົ້າ ທໍ້ແທ້ເອົາແທ້ເອົາວ່າອີ່ຫຼີ. ຕົວເອງນີ້ຄົນໂລບຫຼາຍນະ. ເຂົ້າໃຈຄຳວ່າໂລບຫຼາຍບໍ່? ມັນໄປຈັບປາຫຼາຍມື. ອະພິທຳກໍຢາກໄດ້ ວິໄນກໍຢາກໄດ້ ບາລີໃຫຍ່ກໍຢາກຮຽນ. ມັນເອົາຈັ່ງໃດເຈົ້າ? ຈັບຫຼາຍອັນ ບໍ່ໄຫວຕິ ຕົວບໍ່ເບິ່ງກຳລັງຕົວເອງເນາະ. ປັ້ນເຂົ້າບັກໃຫຍ່ເລີຍ ຍັດເຂົ້າ ຢາກຍັດເຂົ້າເລີຍ ເບິ່ງປາກຕົວເອງນ້ອຍໆ ຈັ່ງຊີ້ນະ. ໂອ້ຍ ບໍ່ໄຫວ ຫຼາຍອັນໂພດ. ໄປຂໍຢຸດຮຽນຢ່າງໜຶ່ງ ໄປຂໍຢຸດຮຽນວິໄນ ເພາະວິໄນເຂົາຮຽນເປັນພາສາບາລີແລ້ວ ເຮົາລະບໍ່ທັນໄດ້ມີພື້ນຖານບາລີ ກໍຂໍໄປຢຸດຮຽນໄດ້. ໄປຢຸດຮຽນແລ້ວຈັ່ງຄ່ອຍມາສອນເອງວິໄນນີ້ ເພາະຕົວເອງໄດ້ສອນຕົວເອງ ຕ້ອງໄດ້ຄົ້ນຢູ່ແລ້ວຫັ້ນ ຕ້ອງໄດ້ຄົ້ນໄປອ່ານ ໄປອ່ານ. 3 ເດືອນແລກບໍ່ເຂົ້າໃຈເລີຍ ແມ່ພົມມານີ ບໍ່ເຂົ້າໃຈ ແທບຈະວ່າບໍ່ເຂົ້າໃຈແທ້ໆເລີຍພຸ້ນນະ. ກໍຊິບໍ່ທໍ່ແມ່ອອກອັນນີ້ດອກ ແມ່ອອກອັນນີ້ຍັງພໍເຂົ້າໃຈນະ ວ່າອາຈານນີ້ເຊເວຢູ່ ຄືແມ່ອອກສັ້ນຕອນນີ້ແຫຼະ. ມັນບໍ່ມີພື້ນຖານອີ່ຫຍັງເນາະ ໄປລະ. ອາຈານສົມບູນເພິ່ນກໍເລີຍ ອາຈານນັ່ງແບບແມ່ອອກນີ້ເລີຍ ນັ່ງແບບແມ່ອອກສັ້ນນີ້ແຫຼະ ແຕ່ວ່າໄກກວ່ານີ້ອີກ. ສັ້ນ ທ່ານແຊມ ເປັນຍັງໄງບ້າງ? ໄມ່ເຂົ້າໃຈຄັບ. ໄມ່ເປັນໄລ ເພິ່ນນະ ຟັງໄປເລື້ອຍໆ ດີເດ້ເພິ່ນນະ. ແຕ່ວ່າພວກຫຼັບກໍຫຼັບ ພວກນອນກໍນອນ ໂອ້ຍ ບໍ່ໄດ້ເປັນຈັ່ງຊີ້ໃດ ເພິ່ນສອນນະ. ອາຈານເພິ່ນສອນນິ້ມນະ ວາຈາເພິ່ນ ໂອ້ຍ ເປັນວາຈາສະຫຼະສະຫຼວຍນະ ນິ້ມໆ ເປັນຈັງຫວະດຽວໄປເລີຍ ບໍ່ຫຼັບໃຫ້ຮູ້ໄປແມ. ບໍ່ຄັນຮອດ 5 ນາທີກໍລູກສິດຫຼັບໂລດ. ແຕ່ເພິ່ນກໍສອນ. ທ່ານອົງໃດເພິ່ນເບິ່ງແລ້ວບໍ່ຕັ້ງໃຈ ເພິ່ນບໍ່ປຸກເລີຍ ປ່ອຍເຈົ້ານອນໄປ. ອາຈານເຮັດບໍ່ໄດ້ ອາຈານແບບນັ້ນ ເຫັນຫຼັບແລ້ວກໍຕ້ອງປຸກ ຫຼັບແລ້ວກໍຕ້ອງປຸກ ຫຼັບໜ້ອຍໜຶ່ງກໍຕ້ອງປຸກຊີ້ນະ. ແຕ່ເພິ່ນນີ້ບໍ່ ປ່ອຍເລີຍ. ຄັນເພິ່ນສັງເກດເບິ່ງ ຜູ້ໃດມັກ ຜູ້ໃດຕັ້ງໃຈແດ່ ແຕ່ວ່າເມື່ອຍແລ້ວຫຼັບ ອັນຫຼັບລົງບຶດໜຶ່ງເພິ່ນກໍເອີ້ນໃສ່ຢູ່ຊີ້ນະ. ອາຈານເພິ່ນຈະເປັນແບບນັ້ນ. ຮຽນນຳກັນວ່າ 30 ປາຍອົງນີ້ວ່າ ວ່າຈົບແທ້ໆ ເຂົ້າໃຈແທ້ໆ ທີ່ 10 ປາຍອົງນີ້ ກໍຖືວ່າໄດ້ຫຼາຍເລີຍນະ ໄດ້ຫຼາຍແລ້ວ. ແຕ່ວ່າກໍແທບຈະບໍ່ມີຜູ້ສອນຕໍ່ເລີຍໃນສະໄໝນັ້ນ. ບໍ່ໃຊ່ສອນຕໍ່ເດ້ ອາຈານນີ້ນີ້ ຫຼາຍຄົນລະສອນຕໍ່ຊ່ອຍເພິ່ນໄດ້ຫັ້ນນະ ຫຼາຍຄົນສອນຕໍ່. ມັນຍາກເດ້ແມ່ນບໍ່ນີ້? ຍັງວ່າຄົນເກັ່ງປານໃດກໍຕາມ ເກັ່ງມາທາງໂລກແລ້ວ ມັນທີ່ໄປມັນໃສ່ອະພິທຳແລ້ວທີ່ເຂົ້າໃຈເລີຍນີ້ຍາກ. ຄັນບໍ່ມີສັນທະແທ້ໆນີ້ ບໍ່ໄຫວດອກ ເລີກ. ນັ້ນ ຟັງໂທລະສັບບໍ່ເຂົ້າໃຈກໍຊິໄຫ້ເອົາເດ້ ມັນບໍ່ເຂົ້າໃຈ. ມັນເປັນໄປໄດ້ອີ່ຫຼີເດ້. ບາງເທື່ອກໍ ໂອ້ຍ ຄັນເຮົາເຂົ້າໃຈໄດ້ ຈັກໜ້ອຍມັນໄປໄດ້ເລື້ອຍໆນະ ແມ່ອອກຕຸ້ຍເນາະ. ຄັນບໍ່ເຂົ້າໃຈເລີຍກໍ ຄືວ່າຫາຍໃຈບໍ່ອີ່ມເນາະ ແມ່ອອກຕຸ້ຍເນາະ. ມັນເປັນຈັ່ງໃດ ຄືເປັນຈັ່ງຊັ້ນນະ? ເອົ້າ ແຕ່ ກໍທຳມະດາ ມັນເປັນໄປບໍ່ໄດ້ເລີຍທີ່ຈະບໍ່ລືມເລີຍນະ ມັນຢູ່ທີ່ການທົບທວນ. ທ່ານເຂົາຮຽນເຂົາເລີຍທວນ. ອາຈານນີ້ບໍ່ຄືໝູ່ ບໍ່ຄ່ອຍໄດ້ທວນເດ້ ບໍ່ຄ່ອຍໄດ້ທວນຫັ້ນນະ ເພາະບໍ່ມີເວລາຕອນນັ້ນ. ອາໄສວ່າໄປຮຽນໃໝ່ ຮຽນໃໝ່ ແລ້ວກໍຕ້ອງມາທວນຕອນສອນບາດດຽວເລີຍ. ບໍ່ແລ້ວແມ່ນບໍ່ໄດ້ແທ້ໆເດ້. ເຂົ້າໃຈຢູ່ ດົນໆມາແລ້ວເຂົ້າໃຈ ແຕ່ວ່າມັນຕ້ອງໄປທວນຕອນສອນ. ບໍ່ທຳມະດານີ້ ຍາກເດ້ ເນາະ. ພວກເຮົາກໍຕ້ອງໄດ້ເຮັດແບບນີ້ແຫຼະ ໄປເລື້ອຍໆຊີ້ນະ ໄປເລື້ອຍໆ ໄປເລື້ອຍໆ. ອັນສະຫຼາດທາງໂລກຫັ້ນກະຖືວ່າດີແຫຼະ ແຕ່ຄັນບໍ່ມີຫຼັກນະ ໄປກັນໃຫຍ່ຄືກັນ. ເອົາ ເລີ່ມແລກຈັກຄົນນີ້ ເອົາ ບົນ 50 ເພິ່ນວ່າເລີ່ມແລກ. ນັ້ນແຫຼະ ເປັນຈັ່ງໃດລະບາດນີ້ ເຫຼືອເທົ່າໃດນີ້ນະ? ເປັນທຳມະດາ ເປັນທຳມະດາ. ເກັ່ງບໍ່ຢ້ານ ເພິ່ນບອກວ່າ ຢ້ານຄົນທົນ. ເລື່ອງຮຽນທຳມະຄຳສອນນີ້ນະ ເກັ່ງບໍ່ຢ້ານ ຢ້ານຄົນທົນ. ຄຳວ່າຢ້ານຄົນທົນຄືທົນລະໄດ້. ຄັນສະຫຼາດນີ້ເຂົາບໍ່ຄ່ອຍທົນ. ຄົນສະຫຼາດເຂົາບໍ່ຄ່ອຍທົນ. ຄັນບໍ່ເຂົ້າໃຈເຂົາລະປຶດໂລດ. ຄົນສະຫຼາດເກັ່ງຫັ້ນນະ ເຂົາບໍ່ຄ່ອຍທົນ. ຄັນເປັນກາງໆນີ້ນະ ເປັນກາງໆ ຫຼືປຶກໆນີ້ ທົນດີປຶກໆນີ້. ໂອ້ ແມ່ໝອນມາເຂົ້າຕົວເອງບໍ່ຈັກນີ້ບໍ່ ແມ່ໝອນ? ອາຈານສົມບູນເພິ່ນຈະບໍ່ໄດ້ສອນແບບອາດຕະມາສອນ. ອາຈານເພິ່ນຈະສອນວ່າເອົາພະສູດເຂົ້າມາເວົ້າ ເອົາຊາດົກ ເອົາຫຍັງເຂົ້າມາເວົ້າໃຫ້ຟັງ. ແຕ່ເຮົານີ້ຄັນຊິມາເວົ້າແບບນັ້ນ ຊົ່ວໂມງໜຶ່ງກໍຊິໄດ້ປັດໄຈດຽວ ແລ້ວພວກເຮົາກໍຈະໃຊ້ເວລາຍືດໄປອີກ 3 ປີ 4 ປີ ພຸ້ນນະຊິຈົບ ແບບນັ້ນຫັ້ນນະ. ແຕ່ວ່າມັນບໍ່ເໝາະ ບໍ່ເໝາະກັບພໍ່ແມ່ອອກຫັ້ນນະ ຄັນໄປແບບນີ້ເລີຍຫັ້ນນະ. ເພາະວ່າພໍ່ແມ່ອອກຫັ້ນ ຕ້ອງແບບ ບໍ່ມັກອັນອາຫານແຫ້ງໆຫັ້ນນະ ຕ້ອງມີນ້ຳສົດແດ່ຊີ້ນະ ແມ່ນບໍ່? ອາຈານພັດ ໂອ້ຍ ບໍ່ສັນທັດໃນການຈະເວົ້າໄປນັ້ນຫັ້ນນະ ນອກຈາກມີເລື່ອງລາວຫຍັງສອດຄ່ອງຕໍ່ຕົວນີ້ຈຶ່ງໄປດຶງມາ. ແຕ່ອາຈານເພິ່ນບໍ່ແມ່ນເດ້ ເອົາພະສູດມາອ່ານໃຫ້ຟັງ ເອົາຊາດົກ ເອົາເລື່ອງລາວໃນທຳມະບົດມາອ່ານໃຫ້ຟັງ ໃຫ້ພິຈາລະນາໄປແບບນີ້. ຜູ້ບໍ່ໄດ້ອີ່ຫຍັງເລີຍກໍຍັງມາໄດ້ເລື່ອງອັນນີ້ໜ້ອຍໜຶ່ງກໍດີຊີ້ນະ. ກໍຍິ້ມວ່າ ໂອ້ຍ ມື້ນີ້ເຮົາຮຽນໄດ້ເລື່ອງນີ້ຢູ່ ແຕ່ບໍ່ຈື່ດອກອະພິທຳຄືອີ່ຫຍັງແດ່ຫັ້ນນະ ແມ່ນບໍ່? ຢ່າງນີ້ ໄດ້ເລື່ອງລາວກໍຍັງດີ. ກໍໝົດໄປເຄິ່ງຊົ່ວໂມງແລ້ວເດນີ້ ພວກເຮົາບໍ່ໄດ້ຫຍັງເທື່ອເດນີ້ ຟັງປະຫວັດຢູ່ນີ້ ຮຽນປະສົບການເນາະ. ນີ້ແຫຼະ ນີ້ລອດມາເຫັນແມ່ອອກນົກໄດ້ ລອດມາ. ມາຕໍ່ບໍ່ບາດນີ້? ພ້ອມຈະຕໍ່ຫຼືຍັງ? ພ້ອມຈະຕໍ່ແລ້ວ. ຈົບແລ້ວເນາະ ນັດຖິປັດໄຈເນາະ. ນັດຖິປັດໄຈຄືປັດໄຈໂດຍຄວາມບໍ່ມີຢູ່, ຄວາມບໍ່ມີຢູ່. ເອົາ ຕໍ່ໄປ ວິຄະຕະປັດໄຈ ພ້ອມກັນເດີ. ວິຄະຕະປັດຈະໂຍຕິ ສະມະນັນຕະລະວິຄະຕະຈິດຕະເຈຕະສິກະທຳມາ ປະຕຸບປັນນານັງ ຈິດຕະເຈຕະສິການັງ ທຳມານັງ ວິຄະຕະປັດຈະເຍນະປັດຈະໂຍ. ຄືຕົວເທິງບໍ່? ຕ່າງແຕ່ຕົວນີ້ກັບຕົວນີ້ແມ່ນບໍ່? ຕ່າງແຕ່ນິລຸດທາກັບວິຄະຕາ. ນິລຸດທາກໍດັບແມ່ນບໍ່? ວິຄະຕາກໍຄືປາສະຈາກໄປແລ້ວ ໄປແລ້ວ. ຕ່າງແຕ່ປາສະຈາກກັບດັບໄປອັນດຽວກັນບໍ່? ມັນກໍຄືກັນເນາະ. ຮະ? ປາສະຈາກກໍຄືໝົດໄປແລ້ວ. ມັນກໍຄືຄວາມດັບນັ້ນແຫຼະ, ຕ່າງແຕ່ວ່າເພິ່ນເວົ້າໃຫ້ຕ່າງຊື່ໆ. ຈິດ ແລະ ເຈຕະສິກທຳທັງຫຼາຍທີ່ປາສະຈາກໄປແລ້ວ ເປັນອຸປະກາລະແກ່ຈິດ ແລະ ເຈຕະສິກທຳທັງຫຼາຍທີ່ເກີດຂຶ້ນໃນລຳດັບ. ເຊິ່ງຫາກວ່າຕົນເອງຜູ້ອຸປະກາລະຍັງບໍ່ປາສະຈາກສະພາວະໄປກ່ອນແລ້ວ ກໍຍ່ອມເກີດຂຶ້ນບໍ່ໄດ້. ເມື່ອປາສະຈາກໄປເສຍກ່ອນແລ້ວນັ້ນແຫຼະ ຈຶ່ງເກີດຂຶ້ນໄດ້, ຊື່ວ່າວິຄະຕະປັດໄຈ. ສົມຈິງດັ່ງທີ່ຕັດໄວ້ໃນພະບາລີວິຄະຕະປັດໄຈແບບນີ້ວ່າ ສະມະນັນຕະລະວິຄະຕາຈິດຕະເຈຕະສິກາທຳມາ ປະຕຸບປັນນານັງ ເຈຕະສິການັງ ທຳມານັງ ວິຄະຕະປັດຈະເຍນະປັດຈະໂຍ. ແປວ່າຈິດ ແລະ ເຈຕະສິກທຳທັງຫຼາຍ ທີ່ປາສະຈາກໄປແລ້ວໃນລຳດັບດ້ວຍດີ ຍ່ອມເປັນປັດໄຈໂດຍວິຄະຕະປັດໄຈແກ່ຈິດ ແລະ ເຈຕະສິກທຳທັງຫຼາຍ ທີ່ເກີດຂຶ້ນແລ້ວສະເພາະໜ້າ ຄືເປັນປັດຈຸບັນ ດັ່ງນີ້. ອັນດຽວກັນເລີຍກັບອັນນັດຖິຫັ້ນນະ, ຕ່າງແຕ່ວ່ານັດຖິຄືບໍ່ມີ, ວິຄະຕະຄືປາສະຈາກ. ຄວາມໝາຍມັນອັນດຽວເນາະ, ຄວາມໝາຍມັນອັນດຽວກັນ. ອັດຖິນັ້ນເອງຊື່ວ່າອະວິຄະຕະ. ອັດຖິກໍຄືບໍ່ທັນປາສະຈາກໄປ, ເພາະສະພາວະທີ່ມີຢູ່ທີ່ຍັງບໍ່ປາສະຈາກໄປ, ເຊິ່ງສະພາວະທີ່ຍັງບໍ່ປາສະຈາກໄປນີ້ ກໍເປັນອັນອຸປະກາລະແກ່ປັດຈຸບັນນະທຳ. ຕົວນີ້ນີ້ເປັນອະວິຄະຕະທີ່ເຮົາຈະວ່າຕໍ່ໄປທາງໜ້າ, ມັນກໍເລີຍມາແຕກຕ່າງຈາກວິຄະຕະ. ສະນັ້ນວິຄະຕະກໍຄືນັດຖິນັ້ນແຫຼະເນາະ, ເພາະວ່າອະວິຄະຕະຄືອັດຖິເດ້. ເພິ່ນກໍເລີຍບອກວ່າ ທຳຄືຈິດ ແລະ ເຈຕະສິກ ທີ່ປາສະຈາກໄປໃນລະຫວ່າງດ້ວຍດີນັ້ນແຫຼະ ເປັນປັດໄຈໂດຍວິຄະຕະປັດໄຈແກ່ທຳ ແລະ ຄືຈິດ ແລະ ເຈຕະສິກ ທີ່ເກີດຂຶ້ນສະເພາະໜ້າ. ຄ້າຍໆແບບເຮົາເວົ້າມື້ກີ້ນີ້ແຫຼະ, ຈິດດວງໜຶ່ງເກີດຂຶ້ນແລ້ວ, ຄັນຍັງບໍ່ດັບໄປ ກະບໍ່ເປັນປັດໄຈແກ່ຜົນຂອງຕົນ. ຫາກວ່າມັນດັບໄປແລ້ວ ກໍເປັນປັດໄຈແກ່ຜົນຂອງຕົນ. ຈິດດວງທີສອງກໍເລີຍໄດ້ຊື່ວ່າເປັນຜົນຂອງຈິດທີ່ດັບໄປແລ້ວນັ້ນ. ຈິດທີ່ດັບໄປກໍເລີຍໄດ້ຊື່ວ່າເປັນເຫດ, ເປັນເຫດໂດຍຄວາມປາສະຈາກໄປ. ເນາະ ທັນບໍ່? ແມ່ແກ້ວທັນບໍ່? ແມ່ເພັດ ທັນຢູ່ບໍ່? ມັນຍັງມີຢູ່ບໍ່? ມັນປາສະຈາກໄປແລ້ວ. ຮະ? ຍັງ ບໍ່ມີແລ້ວ. ມັນປາສະຈາກໄປແລ້ວ ຄືບໍ່ມີແລ້ວ. ຜ່ານເນາະ ແມ່ອອກບີເນາະ. ມີຜູ້ໃດບໍ່ເຂົ້າໃຈບໍ່ນີ້? ອັນດຽວກັນ ດຽວກັນ ແຕ່ວ່າເວົ້າມັນເປັນສອງຊື່ ຄືຕອນນີ້ແມ່ນບໍ່? ນີ້ ໄປຕໍ່ບໍ່? ເພິ່ນເວົ້າແຕ່ຈິດກັບເຈຕະສິກ ບໍ່ໄດ້ເວົ້າເລື່ອງອື່ນນຳ ເພາະວ່າຈິດແລະເຈຕະສິກນີ້ມັນໃກ້ກັນ ແລະ ມັນດັບໄປ ແລະ ເປັນປັດໄຈແກ່ໂຕອື່ນໃຫ້ເກີດຂຶ້ນ. ເພາະວ່າຈິດຂອງພວກເຮົາມັນບໍ່ສາມາດເກີດຂຶ້ນສອງດວງໄດ້ພ້ອມໆກັນ. ດວງໃດເກີດຂຶ້ນ ດວງນັ້ນກໍຮູ້ອາລົມໄດ້ແຕ່ແບບນັ້ນເທົ່ານັ້ນ. ພະພຸດທະເຈົ້າກໍເລີຍບອກໄວ້ ເຫັນບໍ່? ເຮົາກ່າວວ່າ ບຸກຄົນບໍ່ສາມາດທັງຮູ້ທັງເຫັນຫຼາຍໆຢ່າງໃນຂະນະດຽວກັນໄດ້. ຕອນຮູ້ກໍບໍ່ເຫັນ, ຕອນເຫັນກໍບໍ່ຮູ້ ເຫັນບໍ່? ຕອນຮູ້ອະດີດກໍບໍ່ຮູ້ປັດຈຸບັນ, ຕອນຮູ້ປັດຈຸບັນກໍບໍ່ຮູ້ອະດີດ, ບໍ່ຮູ້ອະນາຄົດ ແບບນີ້ແຫຼະ. ມັນກໍເລີຍບໍ່ສາມາດໄປຮູ້ຫຼາຍໆເລື່ອງພ້ອມກັນໄດ້. ເມື່ອມັນບໍ່ສາມາດຮູ້ຫຼາຍໆເລື່ອງພ້ອມກັນໄດ້, ມັນກໍເລີຍຕ້ອງ ໂຕນີ້ດັບໄປກ່ອນ, ໂຕອື່ນຈຶ່ງຄ່ອຍເກີດຂຶ້ນມາ, ຮູ້ສິ່ງອື່ນໆຕໍ່ໄປໄດ້. ບອກພາລະດອນ ຜ່ານເນາະ? ພໍນົງຄານຜ່ານບໍ່? ອ້າວ ມາຕໍ່ບາດນີ້ ອະວິຄະຕະປັດໄຈ ພ້ອມກັນ. ອະວິຄະຕະປັດຈະໂຍຕິ ຈັດຕາໂຣ ຂັນທາ ອະຮູປິໂນ ອັນຍະມັນຍັງ ອະວິຄະຕະປັດຈະເຍນະ ປັດຈະໂຍ ຈັດຕາໂຣ ມະຫາພູຕາ ອັນຍະມັນຍັງ ອະວິຄະຕະປັດຈະເຍນະ ປັດຈະໂຍ ໂອກັນຕິງຄະເນ ນາມະຮູປັງ ອັນຍະມັນ ອະວິຄະຕະປັດຈະເຍນະ ປັດຈະໂຍ ຈິດຕະເຈຕະສິກາ ທຳມາ ຈິດຕະສະມຸດຖານານັງ ອະວິຄະຕະປັດຈະເຍນະ ປັດຈະໂຍ ມະຫາພູຕາ ອຸປາທາຮູປາ ອະວິຄະຕະປັດຈະເຍນະ ປັດຈະໂຍ ຈັກຂາຍະຕະນັງ ຈັກຂຸວິນຍານະທາຕຸຍາ ປະຍຸດຕະການັນຈະ ທຳມານັງ ອະວິຄະຕະປັດຈະເຍນະ ປັດຈະໂຍ ໂສຕາຍະຕະນັງ ໂສຕະວິນຍານະທາຕຸຍາ ສຳປະຍຸດຕະການັນຈະ ທຳມານັງ ອະວິຄະຕະປັດຈະເຍນະ ປັດຈະໂຍ ຄານາຍະຕະນັງ ຄານະວິນຍານະທາຕຸຍາ ສຳປະຍຸດຕະການັນຈະ ທຳມານັງ ອະວິຄະຕະປັດຈະເຍນະ ປັດຈະໂຍ ຊິວຫາຍະຕະນັງ ຊິວຫາວິນຍານະທາຕຸຍາ ນັນຈະ ທຳມານັງ ອະວິຄະຕະປັດຈະເຍນະ ປັດຈະໂຍ ກາຍາຍະຕະນັງ ກາຍະວິນຍານະທາຕຸຍາ ສຳປະຍຸດຕະການັນຈະ ທຳມານັງ ອະວິຄະຕະປັດຈະເຍນະ ປັດຈະໂຍ ຮູປາຍະຕະນັງ ຈັກຂຸວິນຍານະທາຕຸຍາ ສຳປະຍຸດຕະການັນຈະ ທຳມານັງ ອະວິຄະຕະປັດຈະເຍນະ ປັດຈະໂຍ ສັດທາຍະຕະນັງ ໂສຕະວິນຍານະທາຕຸຍາ ສຳປະຍຸດຕະການັນຈະ ທຳມານັງ ອະວິຄະຕະປັດຈະເຍນະ ປັດຈະໂຍ ຄັນທາຍະຕະນັງ ຄານະວິນຍານະທາຕຸຍາ ທຳມານັງ ອະວິຄະຕະປັດຈະເຍນະ ປັດຈະໂຍ ລະສາຍະຕະນັງ ຊິວຫາວິນຍານະທາຕຸຍາ ສຳປະຍຸດຕະການັນຈະ ທຳມານັງ ອະວິຄະຕະປັດຈະເຍນະ ປັດຈະໂຍ ໂຜດຖະພາຍະຕະນັງ ກາຍະວິນຍານະທາຕຸຍາ ສຳປະຍຸດຕະການັນຈະ ທຳມານັງ ອະວິຄະຕະປັດ ຈະເຍນະປັດຈະໂຍ ຮູປາຍະຕະນັງ ສັດຍາຍະຕະນັງ ຄັນທາຍະຕະນັງ ລະສາຍະຕະນັງ ໂຜດຖຳພາຍະຕະນັງ ມະໂນທາຕຸຍາຕັງ ສຳປະຍຸດຕະການັນຈະ ທຳມານັງ ອະວິກຂະຕະປັດຈະເຍນະປັດຈະໂຍ ຍັງຮູປັງ ນິສາຍະ ມະໂນທາຕຸຈະ ມະໂນວິນຍານະທາຕຸຈະ ວັດຕັນຕິຕັງ ມະໂນທາຕຸຍາຈະ ມະໂນວິນຍານະທາຕຸຍາຈະ ຕັງ ສຳປະຍຸດຕະການັນຈະ ທຳມາ ອະວິກຂະຕະປັດຈະເຍນະປັດຈະໂຍ ປັດຈະຍະນິເທໂສ ນິທິໂຕ. ຈົບແລ້ວ ຈົບແລ້ວ. ໂອ້ ຫາຍໃຈໂລ່ງເລີຍ. ຫາຍໃຈໂລ່ງເລີຍ. ແມ່ອອກໜິງຮຽນຈົນຈົບປະລິເສດ 8 ຈົບປັດໄຈ. ອະວິກຂະຕະກໍຄືອັດຖິ ເຮົາຮຽນໄປແລ້ວ. ຍັງບໍ່ປາສະຈາກໄປກໍຄືຍັງມີຢູ່, ປາສະຈາກໄປແລ້ວກໍຄືບໍ່ມີ. ນັດຖິຈຶ່ງມີຄວາມໝາຍດຽວກັນກັບວິກຂະຕະເນາະ, ອັດຖິກໍມີຄວາມໝາຍດຽວກັນກັບອະວິກຂະຕະ. ສະນັ້ນເພິ່ນກໍເລີຍບອກວ່າ ອັດຖິປັດໄຈນັ້ນແຫຼະຊື່ວ່າອະວິກຂະຕະ, ເພາະພາວະທີ່ມີຢູ່ ຄືຍັງບໍ່ປາສະຈາກໄປ, ເຊິ່ງພາວະທີ່ບໍ່ປາສະຈາກໄປນີ້ກໍເປັນອຸປະກາລະແກ່ປັດຈະຍຸບັນນະທຳອັນເປັນຜົນຂອງຕົນນັ້ນ. ເພາະເຫດນັ້ນ ໃນພະບາລີອະວິກຂະຕະປັດໄຈນິເທດຈຶ່ງໄດ້ຕັດໄວ້ໂດຍທຳນອງດຽວກັນກັບອັດຖິປັດໄຈນັ້ນເອງວ່າ ຈັດຕາໂຣ ຂັນທາ ອະຮູປິໂນ ອັນຍະມັນຍັງ ອະວິກຂະຕະປັດຈະເຍນະປັດຈະໂຍ. ນາມະຂັນສີ່ຍ່ອມເປັນປັດໄຈໂດຍອະວິກຂະຕະປັດໄຈເຊິ່ງກັນແລະກັນ ດັ່ງນີ້ເປັນຕົ້ນ. ອັນບັນດິດຄວນປ່ຽນຄຳວ່າ ອັດຖິປັດຈະເຍນະ ເປັນອະວິກຂະຕະປັດຈະເຍນະ ໂດຍຄວາມເປັນອະວິກຂະຕະປັດໄຈໃນທີ່ນັ້ນໆເທົ່ານັ້ນ. ແຄ່ປ່ຽນຊື່ ອັນທີ່ຄຳອະທິບາຍທັງໝົດຄືກັນເນາະ. ມາເບິ່ງໜ້ອຍໜຶ່ງກ່ອນ ກ່ອນຈະໄປ ອະທິບາຍຄືກັນແນວໃດ? ອະວິກຂະຕະປັດໄຈ ຂັນສີ່ ຄືອະຮູບຂັນສີ່ ໄດ້ແກ່ ເວທະນາ ສັນຍາ ສັງຂານ ແລະ ວິນຍານ ເປັນປັດໄຈແກ່ກັນແລະກັນໂດຍຄວາມທີ່ຕົວເອງມີຢູ່. ເຫັນບໍ່? ຫາກບໍ່ມີເວທະນາ ມີສັນຍາໄດ້ບໍ່? ມີສັງຂານວິນຍານໄດ້ບໍ່? ບໍ່ມີ. ສະນັ້ນເພິ່ນກໍເລີຍບອກວ່າ ຍັງບໍ່ປາສະຈາກໄປ ກໍຄືຍັງມີຢູ່ນັ້ນແຫຼະ ອັນດຽວກັນເລີຍເພິ່ນວ່າ. ເຊັ່ນດຽວກັນ ຈັດຕາໂຣ ມະຫາພູຕາ ອັນຍະມັນຍັງ ອະວິກຂະຕະປັດຈະເຍນະປັດຈະໂຍ. ມະຫາພູຕະຮູບສີ່ ຄືດິນ ນ້ຳ ລົມ ໄຟ ເປັນປັດໄຈແກ່ກັນແລະກັນໂດຍຍັງມີຢູ່ຂອງຕົນ. ໂອກັນຕິກຂະເນ ນາມະຮູປັງ ອັນຍະມັນຍັງ ອະວິກຂະຕະປັດຈະເຍນະປັດຈະໂຍ. ໃນຂະນະທີ່ຕັ້ງລົງຫະທະຍະວັດ ຫະທະຍະວັດຖຸ ແລະ ປະຕິສົນທິຈິດ ເປັນປັດໄຈແກ່ກັນແລະກັນ ໂດຍອະວິກຂະຕະປັດໄຈໃນປະຕິສົນທິການ. ນິງເຂົ້າໃຈບໍ່ນີ້ ປະຕິສົນທິການ? ນິງຢາກບອກວ່າເຂົ້າໃຈ ແຕ່ວ່າມັນກໍຍັງຄືງົງໆຢູ່ແມ່ນບໍ່? ປະຕິສົນທິການກໍຄືຊ່ວງເວລາທີ່ເກີດນັ້ນແຫຼະ ເອີ້ນວ່າປະຕິສົນທິການ. ຫຼັງຈາກປະຕິສົນທິຈິດເກີດຂຶ້ນແລ້ວດັບໄປ ທີ່ເຫຼືອເອີ້ນວ່າປະວັດຕິການ. ຫຼັງຈາກເກີດແລ້ວ ເວົ້າງ່າຍໆຄືແບບນີ້ ຕອນເກີດກັບຫຼັງຈາກເກີດແລ້ວ. ຕອນເກີດເອີ້ນວ່າປະຕິສົນທິ ຫຼັງຈາກເກີດໄປແລ້ວເອີ້ນວ່າປະວັດຕິ ແປວ່າເປັນໄປແລ້ວ ໃນການເວລາທີ່ເປັນໄປແລ້ວ. ຊ່ວງທີ່ເຮົາເກີດນີ້ນະ ຫົວໃຈຂອງເຮົານີ້ຕ້ອງມາຕັ້ງ ມາເປັນທີ່ຕັ້ງໃຫ້ກັບປະຕິສົນທິຈິດ. ປະຕິສົນທິຈິດນີ້ກໍເລີຍຊື່ວ່າເກີດພ້ອມກັນພ້ອມ ແລະ ຍັງມີຢູ່ພ້ອມ ແມ່ນບໍ່? ຫະທະຍະວັດຖຸນີ້ເປັນປັດໄຈແກ່ຈິດນີ້. ສະນັ້ນ ເພິ່ນເລີຍບອກ ໂອກັນຕິກຂະເນ ນາມະຮູປັງ ທັງຮູບທັງນາມເປັນປັດໄຈແກ່ກັນແລະກັນ ໂດຍຄວາມທີ່ມີຢູ່ຂອງຕົນ ຄວາມທີ່ຍັງບໍ່ປາສະຈາກໄປຂອງຕົນ. ຫວັງວ່າພວກເຮົາຈະທັນ ແມ່ນບໍ່? ທັນບໍ່? ທັນເນາະ. ຈິດຕະເຈຕະສິກາທຳມາ ຈິດ ແລະ ເຈຕະສິກທຳທັງຫຼາຍ ເປັນປັດໄຈໂດຍອະວິກຄະຕະປັດໄຈແກ່ຮູບທີ່ມີຈິດເປັນສະມຸດຖານ ຄືກັນເລີຍ. ສົມມຸດວ່າໂຕນີ້ນີ້ເປັນຈິດຕະສະຮູບ ຈິດຕະສະຮູບກໍຄືຮູບທີ່ເກີດຈາກຈິດ ຈິດດວງນີ້ເຮັດຮູບໃຫ້ເກີດຂຶ້ນ ເພາະສະນັ້ນຮູບຈຶ່ງຊື່ວ່າມີຈິດ ແລະ ເຈຕະສິກທີ່ເກີດຮ່ວມກັນນີ້ເປັນປັດໄຈໂດຍຄວາມທີ່ມີຢູ່ບໍ່ປາສະຈາກໄປ ກໍເອີ້ນວ່າອະວິກຄະຕະປັດໄຈ. ອັນອື່ນຄືກັນເລີຍບັດນີ້ ມະຫາພູຕະຮູບກໍເປັນປັດໄຈແກ່ອຸປາທາຍະຮູບ ທາດດິນ ທາດນ້ຳ ທາດໄຟ ທາດລົມ ເປັນປັດໄຈແກ່ສີ ກິ່ນ ລົດ ສຳຜັດ ຄືເຮົາອະທິບາຍໄປກ່ອນໜ້ານີ້ ແມ່ນບໍ່? ຫຼືແມ້ແຕ່ຮູບອື່ນໆ ຈັກຂຸປະສາດ ໂສຕະປະສາດ ເປັນຕົ້ນ ກໍຕ້ອງມາອາໄສມະຫາພູຕະຮູບນີ້. ມະຫາພູຕະຮູບເລີຍຊື່ວ່າເປັນອະວິກຄະຕະ ຫຼື ອັດຖິນັ້ນແຫຼະ ແຕ່ເອີ້ນວ່າອະວິກຄະຕະປັດໄຈແກ່ຜົນລະທຳຂອງຕົນ ເພາະວ່າທາດດິນ ທາດນ້ຳ ທາດລົມ ທາດໄຟດັບໄປ ສີ ກິ່ນ ລົດ ກໍບໍ່ມີຢູ່ໄດ້ ມັນຍັງບໍ່ປາສະຈາກໄປຈຶ່ງມີຢູ່. ໂຕອື່ນຫງາຍໝົດແລ້ວ. ຈັກຂຸປະສາດເປັນປັດໄຈແກ່ຈັກຂຸວິນຍານ ແລະ ທຳທີ່ສຳປະຍຸດ ໂດຍຄວາມທີ່ຕົນມີຢູ່ເນາະ ແຕ່ເອີ້ນມັນວ່າປ່ຽນຈາກອັດຖິເປັນອະວິກຄະຕະ. ເຊັ່ນດຽວກັນ ໂສຕະປະສາດກໍເປັນປັດໄຈແກ່ໂສຕະວິນຍານ ແລະ ທຳທີ່ສຳປະຍຸດດ້ວຍສາມາດແຫ່ງອະວິກຄະຕະ ກໍຄືຍັງມີຢູ່ນັ້ນແຫຼະ. ຄານະປະສາດກໍເປັນປັດໄຈແກ່ຄານະວິນຍານໂດຍອະວິກຄະຕະ ຫຼື ຍັງມີຢູ່ນັ້ນເອງ. ເອີຍ ມັນຊິອະທິບາຍຊ້ຳອີກບໍ່ນີ້? ມັນຄືວ່າອັນດຽວເບິດແລ້ວຫັ້ນນະເນາະ ແມ່ນບໍ່ນິງ? ເອົາ ນິງລອງອະທິບາຍໃຫ້ອາຈານຟັງແດ່ ເພາະອາຈານໄດ້ອະທິບາຍໄປແລ້ວເນາະ ນິງເນາະ. ນິງລອງອະທິບາຍວ່າ ຮູບເປັນປັດໄຈແກ່ຈັກຂຸວິນຍານໂດຍອຸບາຍໃດ ໂດຍປະການໃດ? ນິງນີ້ຄືຊິເກັ່ງກວ່າໝູ່ລະ ອາຈານເບິ່ງນີ້. ເອົາເລີຍນິງ ຮູບເປັນປັດໄຈແກ່ຈັກຂຸວິນຍານ ແລະ ທຳທີ່ສຳປະຍຸດໂດຍອະວິກຄະຕະແບບໃດ? ຍົກຕົວຢ່າງເຊັ່ນ ເຫັນອາຈານບໍ່ຕອນນີ້? ເຫັນສີ. ເປັນຫຍັງຈຶ່ງເຫັນ? ເພາະມີຈັກຂຸວິນຍານ ເພາະມີຮູບ ແມ່ນບໍ່? ເພາະມີ ຂໍອະໄພ ເພາະມີຈັກຂຸປະສາດ ຄືຕານັ້ນແຫຼະ ເພາະມີຮູບ ວິນຍານຈຶ່ງເກີດຂຶ້ນ ຖືກບໍ່? ເພາະມີ ຫຼື ເພາະບໍ່ມີ? ໂອ້ ສະແດງວ່າທັງຈັກຂຸປະສາດ ທັງຮູບຕ້ອງມີຢູ່. ພະພຸດທະເຈົ້າເລີຍບອກວ່າ ເພາະມີຕາ ແລະ ຮູບ ຈັກຂຸວິນຍານຈຶ່ງມີ. ຄັນຮູບຫາຍໄປ ເຮົາເຫັນບໍ່? ບໍ່ເຫັນ. ຮູບຕ້ອງຍັງມີຢູ່. ອັນຄວາມມີຢູ່ນີ້ແຫຼະເອີ້ນວ່າ ບໍ່ທັນປາສະຈາກໄປ. ພາສາບາລີເລີຍໃຊ້ວ່າ ອະວິກຄະຕະ. ເຂົ້າໃຈບໍ່? ຍັງມີໂປຢູ່ນີ້. ສຽງຄືກັນເນາະ. ຄັນສຽງຍັງຢູ່ຈັ່ງຄ່ອຍໄດ້ຍິນ ຖືກບໍ່? ເພິ່ນເລີຍວ່າສຽງນັ້ນແຫຼະເປັນປັດໄຈແກ່ໂສຕະວິນຍານ ໂດຍຄວາມທີ່ຕົວເອງຍັງບໍ່ປາສະຈາກ. ເຊັ່ນດຽວກັນ ກິ່ນຈະເປັນປັດໄຈໃຫ້ວິນຍານມາຮູ້ຕົວເອງໄດ້ ກໍຕ້ອງໂດຍຄວາມທີ່ຕົວເອງຍັງບໍ່ປາສະຈາກໄປ ຄານະວິນຍານຈຶ່ງຈະຮູ້ໄດ້. ລົດຊາດຄືກັນເນາະແມ່ໝໍເນາະ. ສົມມຸດວ່າ ປີ້ງປາໝຶກກໍກືນລົງແຕ່ມື້ເຊົ້ານີ້ແຫຼະ ແລະ ຢາກໄດ້ລົດຊາດຂອງປາໝຶກຢູ່ ຊິໄດ້ບໍ່ແບບນີ້? ເປັນຫຍັງຄືບໍ່ໄດ້? ມັນປາສະຈາກໄປແລ້ວ ປາສະຈາກໄປແລ້ວ. ຫັ້ນເນາະ. ອັນອື່ນຄືກັນເບິດແມ່ນບໍ່? ຮູບ ສຽງ ກິ່ນ ລົດ ສຳຜັດ ແລະ ໂຜດທັບພະ ເປັນປັດໄຈແກ່ມະໂນທາດ ແລະ ມະໂນວິນຍານະທາດ ໂດຍຄວາມທີ່ບໍ່ປາສະຈາກໄປ. ເຊັ່ນດຽວກັນເລີຍເນາະ. ມະໂນທາດມີຫຍັງແດ່ ແມ່ອອກຕຸ້ຍ? ແລະ ສຳປະຕິດສັນນະ ແມ່ນບໍ່? ມັນເກີດຂຶ້ນກ່ອນກໍເກີດຂຶ້ນກ່ອນໜ້າ ຈັກຂຸ ໂສຕະ ຄານະ ຊິວຫາ ແລະ ກາຍະ ເອີ້ນມັນວ່າປັນຈະທະວາລະວະຈະນະ ແມ່ນບໍ່? ແລະ ມັນຈະເກີດຂຶ້ນຫຼັງຈາກຈັກຂຸ ໂສຕະ ຄານະ ຊິວຫາ ກາຍະ ວິນຍານ ເອີ້ນມັນວ່າສຳປະຕິດສັນນະ. ໄອ້ສອງໂຕນີ້ນະ ມັນປາລົບຮູບຫຍັງນີ້? ມັນປາລົບປະເພດໃດ? ອາລົມຂອງມັນ ສີ ກິ່ນ ລົດ ສຳຜັດ. ສະນັ້ນ ສີ ກິ່ນ ລົດ ສຳຜັດ ກໍຕ້ອງບໍ່ທັນປາສະຈາກໄປເທື່ອ ເພາະມັນເກີດຕໍ່ຈາກຈັກຂຸ ໂສຕະ ຄານະ ຊິວຫາ ກາຍະນັ້ນ. ເພິ່ນເລີຍບອກວ່າ ຮູບ ສຽງ ກິ່ນ ລົດ ສຳຜັດ ທີ່ຍັງບໍ່ທັນໝົດໄປ ບໍ່ທັນໝົດສະພາບໄປຫັ້ນນະ ແລ້ວບໍ່ທັນປາສະຈາກໄປ ຈຶ່ງເປັນປັດໄຈແກ່ມະໂນທາດນີ້ໄດ້. ແລະ ມະໂນທາດ ມະໂນວິນຍານະທາດ ຍ່ອມອາໄສຮູບໃດເປັນໄປ ຮູບນັ້ນແຫຼະທີ່ມະໂນທາດ ແລະ ມະໂນວິນຍານະທາດອາໄສເປັນໄປນັ້ນ ກໍຊື່ວ່າເປັນປັດໄຈໂດຍອະວິຄະຕະປັດໄຈ. ເມື່ອຫະທະຍະວັດຖຸນີ້ນະ ຍັງບໍ່ດັບໄປເທົ່ານັ້ນ ມະໂນທາດ ແລະ ມະໂນວິນຍານະທາດຈຶ່ງໄດ້ມາຕັ້ງອາໄສ ແມ່ນບໍ່? ຍ່ອມມາຕັ້ງອາໄສເປັນໄປໄດ້. ຄັນຫະທະຍະວັດຖຸບໍ່ມີ ກໍບໍ່ມີການຈະໄດ້ຕັ້ງອາໄສເປັນໄປ ແມ່ນບໍ່? ໄດ້ບໍ່? ແມ່ນບໍ່ນີ້? ແມ່ນ. ໂອ້ ໄດ້ບໍ່ນີ້? ເກັ່ງນີ້. ຮະ? ໂອ້ ເກັ່ງແທ້ລະ. ບໍ່ເຫັນວ່າລາວເວົ້າເມື່ອກີ້ນີ້ ຟັງໃນໂທລະສັບຍັງໄຫ້ນະ. ບໍ່ເຂົ້າໃຈນະ. ບໍ່ ອັນນີ້ບໍ່ເອີ້ນວ່າຮຽນ ອັນນີ້ເອີ້ນວ່າຟັງ. ຄັນຟັງຊື່ໆຍັງບໍ່ເຂົ້າໃຈ ເຂົ້າໃຈບາງຢ່າງ. ຮຽນຄືມີການສອບຖາມ. ຄັນແຄ່ຟັງນີ້ນະ ບາງເທື່ອຢາກສອບຖາມ ບໍ່ຄັນໄດ້ເຫດຜົນ ກໍຍັງບໍ່ເຂົ້າໃຈ. ຄັນຮຽນກໍຄືຕ້ອງມີການຖາມ. ອາຈານກໍເລີຍຢາກໃຫ້ພວກແມ່ອອກຖາມເລື້ອຍໆ ແຕ່ພວກແມ່ອອກເກັ່ງເກີນໄປ ບໍ່ມີຜູ້ໃດຖາມ. ສາກັດສາເດ້ ການຮຽນນີ້ເອີ້ນວ່າປະລິປຸດສາ. ການຍົກອຸເທດຂຶ້ນມາເວົ້າສູ່ຟັງຊື່ໆນີ້ເອີ້ນວ່າອຸເທດເນາະ. ການໃຫ້ເຫດໃຫ້ຜົນ ສອບຖາມເຖິງເຫດເຖິງຜົນ ເອີ້ນວ່າປະລິປຸດສາ. ຖາມເພື່ອໃຫ້ຕອບ ເອີ້ນວ່າປະລິປຸດສາ. ຄັນເວົ້າສຳນວນຂອງນັກຄົ້ນຄວ້າເອີ້ນວ່າອັດຖາທິບາຍ. ປະລິປຸດສາເອີ້ນວ່າອັດຖາທິບາຍ ຫຼື ອັດຖະກະຖາ ເອີ້ນແບບນັ້ນກໍໄດ້. ພຸດທະເຈົ້າຕັດໄວ້ຕັ້ງແຕ່ແລກເລີຍເດ້. ອາຈານຕ້ອງການສອນອຸເທດ ຄວນຮຽນອຸເທດ. ອາຈານຕ້ອງການສອນປະລິປຸດສາ ຄວນຮຽນປະລິປຸດສາ. ອຸເທດກໍຄືພຸດທະພົດ, ປະລິປຸດສາກໍຄືອັດຂອງພຸດທະພົດ. ເພິ່ນເລີຍເອີ້ນວ່າອັດຖະກະຖາເນາະ. ມາເບິ່ງຄວາມຕ່າງກັນໜ້ອຍໜຶ່ງ ເພິ່ນວ່າ ຄວາມຕ່າງກັນແຫ່ງອັດຖິ ແລະ ອະວິຄະຕະນີ້ເປັນແນວໃດ? ປັດໄຈສອງຢ່າງນີ້ ແມ້ວ່າຈະບໍ່ມີຄວາມແຕກຕ່າງກັນໂດຍສະພາວະ, ສະພາວະອັນດຽວກັນໝົດເລີຍ ແມ່ອອກເນາະ. ເຖິງຢ່າງນັ້ນ ບັນດິດຄວນເຫັນຄວາມແຕກຕ່າງກັນແຫ່ງຄວາມເປັນປັດໄຈແບບນີ້ເຖີດວ່າ ຄວາມເປັນອຸປະກາລະດ້ວຍເຫດພຽງແຕ່ຕົນມີຢູ່ ຍັງມີຄວາມເປັນໄປພ້ອມກັບສະພາວະທີ່ມີຢູ່ ກໍເຂົ້າໄປຄ້ຳຈຸນປັດຈຸບັນນະທຳ ຊື່ວ່າຄວາມເປັນອັດຖິປັດໄຈ ແຄ່ຕົນເອງມີຢູ່ພຸ້ນນະ. ສ່ວນຄວາມເປັນອຸປະກາລະດ້ວຍເຫດພຽງແຕ່ວ່າຕົນບໍ່ໄດ້ດັບໄປເທົ່ານັ້ນ ກໍຍັງເຖິງຄວາມເຂົ້າໄປຄ້ຳຈຸນປັດຈຸບັນນະທຳຂອງຕົນເອງ ຊື່ວ່າອະວິຄະຕະປັດໄຈ. ບັນດິດອາໄສຄວາມມີສັດທາໃນພະຜູ້ມີພະພາກເຈົ້າ ວ່າກໍພະຜູ້ມີພະພາກເຈົ້າ ເພາະຊົງຮູ້ຄວາມສາມາດໃນຄວາມເປັນປັດໄຈທີ່ແຕກຕ່າງກັນແຫ່ງທຳທັງຫຼາຍໂດຍອາການທັງປວງແລ້ວ ຈຶ່ງຊົງສະແດງປັດໄຈ 24 ຢ່າງນີ້ໄວ້ດັ່ງນີ້ ແລ້ວກະທຳສຸດຕະມະຍະຍານໃຫ້ເກີດຂຶ້ນແບບນີ້ວ່າ ທຳເຫຼົ່ານີ້ມີຄວາມແຕກຕ່າງກັນແບບນີ້ ແລະ ແບບນີ້ດັ່ງນີ້ ແລ້ວກໍຄວນປະຕິບັດ ເພື່ອສ້າງຈິນຕາມະຍະປັນຍາ ແລະ ພາວະນາປັນຍາ ເພື່ອອັນຍັງຮູ້ອາການທີ່ເປັນປັດໄຈທີ່ແຕກຕ່າງກັນ ແຫ່ງທຳເຫຼົ່ານີ້ໃຫ້ຍິ່ງໆຂຶ້ນໄປ. ຕາບໃດກໍຕາມເຈົ້າຍັງບໍ່ປະຕິບັດໃຫ້ມັນເຫັນແຈ້ງນະ, ການທີ່ເຈົ້າຈະເຂົ້າໃຈຢ່າງແຈ່ມແຈ້ງໃນປັດໄຈເຫຼົ່ານີ້ກໍຍັງຍາກຢູ່ ເພິ່ນວ່າ. ແຕ່ວ່າຄັນສຶກສາເຂົ້າໃຈແລ້ວນີ້ນະ ຕ້ອງໄປປະຕິບັດຕໍ່ ເພາະເຂົ້າໃຈເອີ້ນວ່າສຸຕະມະຍະປັນຍາເກີດຂຶ້ນ ຕ້ອງມີການປະຕິບັດ. ຄວນເຫັນວ່າການທີ່ພະອົງຊົງສະແດງຄວາມສາມາດແຫ່ງທຳທີ່ບໍ່ແຕກຕ່າງກັນ ໃນອັນອຸປະກາລະຕໍ່ປັດຈຸບັນນະທຳທີ່ບໍ່ແຕກຕ່າງກັນໄວ້ໂດຍຄວາມເປັນອີກຊື່ໜຶ່ງ ແລ້ວກໍຊົງຍັງສະແດງໂດຍໄວ້ອີກຊື່ໜຶ່ງອີກ ກໍໂດຍກ່ຽວກັບອັດທະຍາໄສແຫ່ງບຸກຄົນທີ່ແຕກຕ່າງກັນ ທີ່ຈະຊົງແນະນຳໂດຍປະການນັ້ນໆ. ພະອົງຮູ້ວ່າຜູ້ໃດຄວນຟັງແບບໃດ. ເຖິງແມ້ມັນຈະສະພາວະອັນດຽວກັນກໍຕາມ, ແຕ່ເພິ່ນກໍເວົ້າໃຫ້ມັນແຕກຕ່າງໜ້ອຍໜຶ່ງ ເພື່ອເໝາະກັບອີກຄົນໜຶ່ງ, ເພື່ອເໝາະກັບອີກຄົນໜຶ່ງ. ບາງເທື່ອໄປອ່ານພະສູດໂລດ, ບາງເທື່ອຕື່ມໃສ່ໜ້ອຍດຽວ, ພິກແພງຄຳເວົ້າໜ້ອຍດຽວ. ບາງສູດບອກເອີ້ນວ່າໂສຕາປັດຕິຍັງຄະທຳ ເພິ່ນວ່າ. ໄປອີກບາງສູດປ່ຽນຊື່ມັນ ເຫດເກີດຂຶ້ນຂອງປັນຍາ ພຸ້ນນະ. ສ່ຳນີ້ຢູ່ນະ ແຕ່ອັນດຽວກັນເລີຍ, ແຕ່ວ່າກະເໝາະກັບຄົນທີ່ໄປຟັງໃນຂະນະນັ້ນພ້ອມຊີ້ນະ. ໂອ້ຍ ເພິ່ນຄືຜະລຶກແທ້ວ່າ ພະພຸດທະເຈົ້ານີ້ເນາະ. ບໍ່ ກະບໍ່ເອີ້ນວ່າພຸດທະແລ້ວເນາະ, ກະຍ້ອນພິລຶກແບບນີ້ແຫຼະ ຈະເອີ້ນວ່າພຸດທະນີ້ນະ. ສະຕິປັນຍາ ໂອ້ຍ ມັນຮູ້ຫຍັງກະຮູ້ວ່າເລິກເຊິ່ງລະອຽດອ່ອນຂະໜາດນີ້ນະ. ໄອ້ເຮົານີ້ນະ ຂະໜາດວ່າພະຍາຍາມຄິດຕາມແລ້ວກະຍັງບໍ່ອັນນັ້ນຢູ່, ແຕ່ເພິ່ນນະພິຈາລະນາປັດຖານ ພິຈາລະນາສະມັນຕະປັດຖານນີ້ ແສງສະຫວ່າງຈ້າໄປທົ່ວ. ເພິ່ນພິຈາລະນາສະມັນຕະປັດຖານນັ້ນ. ຕ້ອງເຂົ້າໃຈວ່າເຮົາກຳລັງຮຽນສັບພັນຍຸຕະຍານ, ບໍ່ແມ່ນເຮົາຈະໄປເຂົ້າໃຈສ່ຳເພິ່ນ. ຮຽນວ່າເພິ່ນຮູ້ນີ້ ເບິ່ງດູນີ້ນະ ເພິ່ນຮູ້ໄດ້ລະອຽດອ່ອນຂະໜາດນີ້ນີ້ນະ. ສະເພາະເພິ່ນເທົ່ານັ້ນ ເປັນອາລົມຂອງເພິ່ນ ອັນພວກປັດຖານນີ້ນະ ເພິ່ນເລີຍວ່າສະມັນຕະປັດຖານ ຄືບໍ່ມີທີ່ສຸດ ບໍ່ມີປະມານເລີຍນະ ສະມັນຕະມະຫາປັດຖານນີ້ນະ. ແຕ່ວ່າມາສົງເຄາະລົງໃຫ້ 24 ຢ່າງຊື່ໆ ເພື່ອໃຫ້ມັນຫຍໍ້ແລ້ວນີ້ນະ. ຄັນຊິເວົ້າໄປອີກນີ້ ໂອ້ຍ ບໍ່ຖ້ວນບໍ່ທົ່ວ, ສ່ຳນີ້ກໍຍັງພໍແຮງແລ້ວແມ່ນບໍ່? ແຕ່ໄປອະທິບາຍພວກນີ້ອີກນີ້ ຜະລຶກເລີຍ ອະທິບາຍອີກເນາະ. ແຕ່ບໍ່ຕ້ອງຊີຣຽສດອກເນາະ, ເຮົາກະອີກລອບ ອີກລອບໜຶ່ງ ອີກລອບ. ການທີ່ເຮົາບໍ່ສາມາດທີ່ຈະທຳຄວາມເຂົ້າໃຈປະລິເສດຕົ້ນໆມາໂດຍລະອຽດ ມາແບບນີ້ ກໍຕ້ອງຍອມຮັບວ່າມັນຈະລະອຽດບໍ່ໄດ້. ຖ້າຫາກວ່າເຮົາໄດ້ເຂົ້າໃຈມາຕາມລຳດັບ ໜຶ່ງ ສອງ ສາມ ມາລະອຽດແດ່ນະ, ໂດຍສະເພາະກ່ຽວກັບອັນປະລິເສດສີ່ທີ່ເຮົາຮຽນເລື່ອງຂອງແຜງຈິດອີ່ຫຍັງເປັນຕົ້ນ, ເຮົາຈະເບິ່ງເຫັນລຳດັບຂອງວິຖີຈິດຫັ້ນໄດ້ ແລ້ວກໍເຂົ້າໃຈໄດ້ຫຼາຍໆຢ່າງ. ແຕ່ຫຍໍ້ສຸດເລີຍໄດ໋ນີ້ນະ, ຄັນວ່າ 1000 ໄນຍະ ເຮົາເອົາມາແຄ່ໄນຍະດຽວ ຕອນນີ້ມາສອນກັນຕອນນີ້ນີ້ນະ, ແລ້ວມັນຫຼາຍຫຼາຍ ກວ້າງຫຼາຍ. ເອົາແມ່ນບໍ່? ແຕ່ຍັງບໍ່ຈົບເດ້, ຈົບແຄ່ປັດໄຈ ແຕ່ວ່າຍັງມີອະທິບາຍອີກວ່າປັດໄຈໃດ, ນາມເປັນປັດໄຈແກ່ນາມ, ນາມເປັນປັດໄຈແກ່ນາມຮູບ, ນາມເປັນປັດໄຈແກ່ຮູບ, ຮູບເປັນປັດໄຈແກ່ນາມ, ບັນຍັດນາມຮູບເປັນປັດໄຈແກ່ນາມ, ນາມຮູບເປັນປັດໄຈແກ່ນາມຮູບອີກ. ນັບມື້ນີ້ ຫົກບວກຫ້າ ເປັນຈັ່ງໃດ? ຫົກບວກຫ້າ 11 ບວກໜຶ່ງ 12 ບວກໜຶ່ງ 13 ບວກສອງ 15 ບວກເກົ້າ ຈັ່ງຊິມາຈຳແນກ 24 ນີ້ ປັດໄຈໃດເປັນແນວໃດ? ປັດໄຈໃດເວົ້າເລື່ອງຂອງນາມຢ່າງດຽວ ແລະ ມັນເປັນປັດໄຈແກ່ນາມເທົ່ານັ້ນ? ປັດໄຈຢ່າງໃດເວົ້ານາມ ແລະ ເປັນປັດໄຈແກ່ນາມຮູບນຳ? ເພິ່ນຈະອະທິບາຍໃຫ້ເຮົາອີກ, ເຮົາຈະໄດ້ຊ່ອຍກຳນົດເຮົາຕື່ມບາດນີ້. ອັນທີ່ເພິ່ນເຮັດໃຫ້ເຮົາແບບນີ້ ເຮົາຕ້ອງໄປກຳນົດເດ້. ຫົກນີ້ຄືຫຍັງແທ້? ເຮົາໄປກຳນົດແບບນີ້ບາດນັ້ນ. ຫ້າຄືຕົວໃດ? ສອງຕົວໃດ? ເກົ້າຕົວໃດ? ເຮົາໄປກຳນົດແບບນີ້. ຄັນເຮົາໄດ້ໄປກຳນົດແບບນີ້ແຫຼະ ເຮົາຈະເຂົ້າໃຈໂຕອື່ນໂຕຫຼັງເພີ່ມຄືນ, ໄດ້ເຂົ້າໃຈໂຕຫຼັງຄືນ. ເຮົາຈະຮູ້ ອໍ ປັດໄຈນັ້ນເພິ່ນເອົາແຄ່ນາມເດ້, ເພິ່ນໝາຍເຖິງນາມເທົ່ານັ້ນເດ້. ໂອ້ ປັດໄຈນັ້ນເພິ່ນໝາຍເຖິງ ນາມກໍຈິງ ແຕ່ມັນເປັນປັດໄຈແກ່ທັງນາມທັງຮູບໄດ໋. ຢ່າງເຊັ່ນ ສຳປະຍຸດຕະປັດໄຈ ມັນເປັນປັດໄຈໄປໄດ້ ສຳປະຍຸດຕະປັດໄຈເປັນປັດໄຈແກ່ນາມ. ເອົາ ຄັນຢ່າງອື່ນຂຶ້ນມາເດ້ລະ ສະຫະຊາຕະປັດໄຈເປັນຕົ້ນ ແມ່ນບໍ່? ມັນກໍແຕກຕ່າງກັນໄປ ແຕກຕ່າງກັນໄປ. ແຕ່ມື້ພຸ້ນແຫຼະ ເຮົາຈັ່ງຄ່ອຍຊິມາຕໍ່. ອາທິດໜ້າຖືກວັນອີ່ຫຍັງ? ອາທິດໜ້າຖືກວັນທີເທົ່າໃດ? ຍັງບໍ່ທັນອອກພັນສາຕິ? ຍັງ. ຊິຈົບບໍ່ ປະລິເສດ 9 ເຮົານີ້ເນາະ? ອາຈານເທດໄປຍ່າງທຸດົງກ່ອນບໍ່ຈັກນີ້ນະ. ເນາະ ຫຼາຍເດືອນພຸ້ນເນາະ ຫຼາຍເດືອນພຸ້ນ. ກ່ອນເຮົາຈະໄປ ເຮົາກໍມາ ກ່ອນເຮົາຈະຈົບ ເຮົາກໍມາສວດປັດໄຈ 24 ພ້ອມກັນໜ້ອຍໜຶ່ງ ແລ້ວກໍຊິໃຫ້ແມ່ອອກນິງເອົາໄປເຮັດການບ້ານເນາະ. ເອົາ ພ້ອມກັນດູ. ເຫຕຸປັດຈະໂຍ ອາຣຳມະນະປັດຈະໂຍ ອະທິປະຕິປັດຈະໂຍ ອະນັນຕະລະປັດຈະໂຍ ສະມະນັນຕະລະປັດຈະໂຍ ສະຫະຊາຕະປັດຈະໂຍ ອັນຍະມັນຍະປັດຈະໂຍ ນິດສະຍະປັດຈະໂຍ ອຸປະນິດສະຍະປັດຈະໂຍ ປຸເຣຊາຕະປັດຈະໂຍ ປັດສາຊາຕະປັດຈະໂຍ ກຳມະປັດຈະໂຍ ວິປາກະປັດຈະໂຍ ອາຫາລະປັດຈະໂຍ ອິນທະລິຍະປັດຈະໂຍ ຊານະປັດຈະໂຍ ມັກຂະປັດຈະໂຍ ສຳປະຍຸດຕະປັດຈະໂຍ ວິປະຍຸດຕະປັດຈະໂຍ ອັດຖິປັດຈະໂຍ ນັດຖິປັດຈະໂຍ ວິຄະຕະປັດຈະໂຍ ອະວິຄະຕະປັດຈະໂຍຕິ. ຈື່ບໍ່? ບໍ່ຈື່. ອາຈານຢາກໃຫ້ໄປທ່ອງກັນພວກນີ້ ມັນບໍ່ຕ້ອງຮູ້ຄຳແປກໍບໍ່ຄັນເປັນຫຍັງ ໃຫ້ທ່ອງໃຫ້ຈື່ໃຫ້ໄດ້ ທ່ອງບູຊາ. ພະມ້ານີ້ເຂົາຮູ້ເກືອບໝົດປະເທດເລີຍ ເນຍ ປັດໄຈ 24 ນີ້ເຂົາທ່ອງໄດ້ເກືອບ ອຸບາສົກອຸບາສິກາເຂົາເກີນເຄິ່ງທີ່ເຂົາສາມາດທ່ອງກັນໄດ້ ເພາະເຂົາທ່ອງຕະຫຼອດ. ແລ້ວຄູບາອາຈານກໍສວດອອກໂທລະໂຄ່ງ ເຫັນບໍ່? ເຫຕຸປັດຈະໂຍ ອາຣຳມະນະປັດຈະໂຍ ອະທິປະຕິປັດຈະໂຍ ອະນັນຕະລະປັດຈະໂຍ ສະມະນັນຕະລະປັດຈະໂຍ ສະຫະຊາຕະປັດຈະໂຍ. ເຂົາສວດອອກແບບນີ້ໃຫ້ຟັງຈົນລຶ້ງໝົດນະ ຄ້າຍໆ ອິຕິປິໂສເລີຍ ບັດນີ້ແມ່ໝອນ. ບາງເທື່ອເຮົາໄປນີ້ ເຮົາໄດ້ມຸບປາກເດ້ ອາຍອັນພວກແມ່ອອກເຂົາເຈົ້ານະ. ເບິ່ງແມ່ນີ້ ເຮົາໄປອິນເດຍບໍ ໄປເນປານ ໄປສີລັງກາ ຖ້າໄປເຫັນກຸ່ມພະມ້າ ຈະເຫັນວ່າເຂົາສວດປັດຖານ. ຄັນໄປບ້ານເຂົານີ້ ຮູ້ວ່າເກືອບທຸກວັດແລ້ວ ເຂົາເປີດອອກໂທລະໂຄ່ງເລີຍ. ອັນນັ້ນເປັນຍອດຮິດທີ່ສຸດຂອງພະມ້າ ຍອດຮິດເລີຍ. ເປັນຫຍັງເຂົາຄືແບບນີ້? ເຂົາມັກປັນຍາ ບໍ່ຄືຄົນລາວຄົນໄທເດ້ ແລ່ນໄປຫາອາຈານເທດ ເທດທັນໃຈຫັ້ນເນາະ. ບໍ່ຄືກັນນະ ມັກແບບສັດທາງົມງາຍນີ້ພວກເຮົານະ. ເຮົານີ້ມັກປັນຍາ ເຮົາກໍເລີຍສວດຕັ້ງແຕ່ປັນຍາ ປັນຍາ ສະແດງເຖິງປັນຍາທີ່ຄຸນຂອງພະພຸດທະເຈົ້າມາໄຈ້ແຍກເຫດປັດໄຈ. ຝາກເດີ ຝາກໄດ້ບໍ່ເນຍ? ໜ້າຈະໄດ້ເນາະ. ໄດ້ແທ້ຫວາ? ຄັນໄດ້ແທ້ ຫວັງວ່າຈະໄດ້ເຫັນແມ່ໝອນສວດປາກເປົ່າໃຫ້ຟັງໃນອະນາຄົດ. ຄັນຊັ້ນມື້ນີ້ກະຈົບປັດໄຈ ແຕ່ວ່າຍັງຄຳອະທິບາຍທີ່ມັນຍັງອະທິບາຍເພີ່ມເນາະ. ມື້ນີ້ກໍຄົງຈະພໍສົມຄວນກ່ອນ. ກ່ອນຈະໄດ້ເລີກລາ ກໍແຜ່ເມດຕາອຸທິດສ່ວນກຸສົນກັນໜ້ອຍໜຶ່ງ.